ແມ່ນວ່າ ໂອ້ ຊິໄປຕົວະຄູບາອາຈານ ໂອ້ ຕົວະກັນເຮັດອັນນັ້ນອັນນີ້ ມາຕົວະກັນນີ້ ດີບໍ່ນີ້? ບໍ່ດີເນາະ. ຜິດສິນບໍ່? ຜິດ. ມຸສາວາທາ ຄືຄຳເວົ້າວາຈາ ການຫຼອກລວງ ການຕົວະ. ສຸລາເມໄລ ຄືສິ່ງມຶນເມົາທັງປວງ ສິ່ງມຶນເມົາທັງປວງ ເປັນໂທດເປັນໄພ. ຖ້າຜູ້ໃດຫຍຸ້ງກ່ຽວກັບສິ່ງມຶນເມົາ ເປັນໂທດຕໍ່ຕົນ ເປັນໂທດຕໍ່ຜູ້ອື່ນ. ສິ່ງມຶນເມົາທັງປວງມັນເປັນໂທດເປັນໄພໄດ໋ ກໍ່ໃຫ້ເກີດຫຍັງ? ກໍ່ໃຫ້ເກີດຄວາມທຸກຕໍ່ຕົນ ແລະ ຜູ້ອື່ນ ເຮັດໃຫ້ຜູ້ອື່ນເດືອດຮ້ອນ. ຫຼາຍຄົນຄວບຄຸມສະຕິບໍ່ໄດ້ ຄວບຄຸມອາລົມບໍ່ໄດ້ ຍ້ອນຫຍັງ? ຍ້ອນສິ່ງມຶນເມົາ. ສະນັ້ນການປະຕິບັດຂອງເຮົາ ປະຕິບັດຂໍ້ສິນ ຂໍ້ປະຕິບັດເຮົາໃຫ້ໄດ້ ຝຶກເອົາ. ເຮົາຝຶກແຕ່ນ້ອຍ ໃຫຍ່ມາມັນກະຊິນ. ພວກໂທລະສັບ ພວກເຄື່ອງຫຼິ້ນ ເຄື່ອງເກມ ເຄື່ອງອັນນີ້ ຄວາມຢາກຫຼິ້ນຢາກນັ້ນ ມັນຈະບໍ່ມີເລີຍ. ເອົາສິນເອົາທຳມາເປັນໝູ່ ເວລາວ່າງໃຫ້ເຮົາທ່ອງບົດຮຽນ. ຕອນອາຈານຍັງນ້ອຍ ຖາມແມ່ ຈົວຮອດເຫັນ ຢູ່ວັດໜອງປອງ ພາກັນແຂ່ງໜັງສື ຈົນວ່າຂັບໝົດວັດ. ອັນນີ້ມາແຕ່ຫຼັກຊາວພຸ້ນເດ້. ຕອນພະອາຈານຍັງນ້ອຍໆ ຕອນນີ້ລາວໄປໃສ່ບາດໃຫ້ ລາວເປັນພໍ່ອອກ ເປັນພໍ່ອອກ ເພິ່ນມາບວດ. ຕອນໃໝ່ ໂອ້ຍ ແຂ່ງກັນນັ່ງອ່ານໜັງສືພຸ້ນແຫຼະ 11 12 ໂມງຈັ່ງຊິນອນ. ຕື່ນເຊົ້າມາ 4 ໂມງເຊົ້າມາທ່ອງບົດຮຽນ ມາທ່ອງໜັງສື. ຄັກແທ້ ຕ້ອງເຊັນເຊີເພິ່ນເດ້. ສະນັ້ນເຮົາຕ້ອງແນວໃດ? ເອົາແບບຢ່າງຄູບາອາຈານ ແບບຢ່າງຄູບາອາຈານເລີຍ ຕື່ນດຶກລຸກເຊົ້າ ປັດກວາດອຸນອູ ເຮັດຂໍ້ວັດຂໍ້ປະຕິບັດ ສຶກສາຮ່ຳຮຽນ. ຄູບາອາຈານເພິ່ນສູດເພິ່ນເທດໄດ້ຍ້ອນຫຍັງ? ຍ້ອນເພິ່ນສຶກສາ ຍ້ອນເພິ່ນອ່ານເພິ່ນຮຽນ. ເຮົາເດ ຖ້າເຮົາຢາກໄດ້ ຖ້າເຮົາຢາກໄດ້ແລ້ວເຮົາບໍ່ເຮັດຫຍັງໄດ້ບໍ່? ບໍ່ໄດ້. ເຮົາຢາກຮູ້ ແຕ່ເຮົາບໍ່ຮຽນຮູ້ບໍ່? ບໍ່ຮູ້. ຕ້ອງກ້າລົງມືເຮັດ ກ້າລົງມືທຳ ແລ້ວກະຕ້ອງດຸໝັ່ນຂະຫຍັນຮຽນ. ຄວາມດຸໝັ່ນ ຄວາມຂະຫຍັນ ມັນຈະກຳຈັດທຸກບັນຫາໄດ້. ບັນຫາທີ່ວ່າຂີ້ກຽດຂີ້ຄ້ານ ບັນຫາທີ່ວ່າ ໂອ້ ທຸກມື້ເຮົາໄດ້ຕື່ນເຊົ້າມາ ເຫັນບໍ່? ຕື່ນແຕ່ເຊົ້າມາສວດມົນ ເຮົາໄດ້ທ່ອງບົດຮຽນ ໄດ້ທົບທວນບົດຮຽນ ມັນກະປັດອອກຄວາມຂີ້ຄ້ານ. ສວດມົນຮຽບຮ້ອຍ ເຮົາໄດ້ເຮັດຂໍ້ວັດ ກວາດເບິ່ງວັດເບິ່ງວາ ທຳຄວາມສະອາດ ລ້າງສະອາດຫູສະອາດຕາ. ເມື່ອຍາດໂຍມເຂົ້າມາວັດມາວາ ໄດ້ມາເຫັນສະຖານທີ່ ເປັນສະຖານທີ່ແຫ່ງທຳ ສົມກັບວ່າເປັນວັດເປັນວາ. ຢູ່ສວດມົນນຳກັນຕິ. ສາ ທຸ ດຽວຂ້ອຍຮັບພອນໃຫ້ເດີ. ສາທຸ. ຖ້າວັດບໍ່ດີ ພໍ່ແມ່ອອກກໍບໍ່ມາ. ຖ້າໄອ້ຈົວໄອ້ເນນຄູບາອາຈານບໍ່ດີ ແມ່ອອກພໍ່ອອກກໍບໍ່ໃສ່ບາດໃຫ້ກິນ. ເຮົາຢູ່ໄດ້ຫຍັງ? ເຮົາຢູ່ດ້ວຍສິນດ້ວຍທຳ ຢູ່ນຳສິນກິນນຳທຳ ປະຕິບັດສິນປະຕິບັດທຳ ສວດມົນພາວະນາ ໃຫ້ເຈົ້າພາບເຈົ້າສັດທາທີ່ເຂົາໄດ້ມາສ້າງນຳກະທຳບຸນ ໃຫ້ໄດ້ອານິສົງ. ເພາະຕົນຍາດໂຍມເຂົາມາເຮັດບຸນນຳເຮົາ ເຂົາຢາກໄດ້ຫຍັງ? ຢາກໄດ້ບຸນ. ສະນັ້ນເຮົານີ້ເປັນເນື້ອນາບຸນຂອງຕົນຍາດໂຍມ ເຮົາຕ້ອງປະຕິບັດໂຕແນວໃດໃຫ້ສົມຄວນ ໃຫ້ເໝາະແກ່ເປັນເນື້ອນາບຸນຂອງຍາດໂຍມ. ຄູບາອາຈານເຮົາຕ້ອງປະຕິບັດແນວໃດໃຫ້ເໝາະສົມ? ໄອ້ຈົວໄອ້ເນນເຮົາຕ້ອງປະຕິບັດແນວໃດໃຫ້ເໝາະສົມ? ເຮົາປະຕິບັດໃຫ້ເໝາະສົມກັບການທີ່ເຮົາເປັນພະເປັນເນນ. ພະຖືສິນໃດ ເນນຖືສິນຫຍັງ? 10 ຂໍ້ລູກຈື່ໄດ້ບໍ່? ຈື່ໄດ້ເນາະ. ແລ້ວເຂົ້າໃຈຄວາມໝາຍບໍ່? ສິນແຕ່ລະຂໍ້ມີຄວາມໝາຍຄວາມສຳຄັນ. ຫາກເຮົາປະຕິບັດໄດ້ ຊີວິດເຮົາຈະເລີນ. ຫາກເຮົາປະຕິບັດບໍ່ໄດ້ ຊີວິດເຮົາລົ້ມຈົມ. ເພາະຫຍັງ? ປະຕິບັດໄດ້ເກີດບຸນ ປະຕິບັດບໍ່ໄດ້ເກີດໂທດ. ລະເມີດສິນທັງ 10 ຂໍ້ນັ້ນເກີດໂທດເລີຍ ບໍ່ວ່າຂໍ້ໃດ. ຖ້າເປັນໂຍມ ເປັນພໍ່ອອກ ລະເມີດສິນຫ້າຂໍ້ ກໍເກີດໂທດແກ່ຕົນເລີຍ. ແຕ່ຖ້າປະຕິບັດນີ້ ຊີວິດຈະເລີນ. ເອົ້າ ບໍ່ຈະເລີນຈັ່ງໃດ? ຮັກສາສິນໄດ້ ບໍ່ໄດ້ປານາຕິບາດ ບໍ່ໄດ້ບຽດບຽນຜູ້ອື່ນ ບໍ່ໄດ້ບຽດບຽນສັດອື່ນ ອະທິນນາທານ ບໍ່ໄດ້ບຽດບຽນລັກຊັບຂອງຜູ້ອື່ນນີ້ ບໍ່ໄດ້ເກີດໂທດໃຫ້ເຂົາເດ້ ເຮົາບໍ່ໄດ້ໄປຫຍຸ້ງໄປລັກ ບໍ່ໄດ້ໄປຜິດລູກຜິດເມຍເຂົານີ້ ບໍ່ໄດ້ຕົວະຫຼອກລວງຜູ້ໃດ ບໍ່ໄດ້ດື່ມເຫຼົ້າເມົາສຸລາ ເງິນກໍບໍ່ເສຍ ບໍ່ໄດ້ຫຼິ້ນການພະນົງພະນັນ ບໍ່ໄດ້ເສບສານເສບຕິດ ສິ່ງມຶນເມົາຕ່າງໆ ບໍ່ເສຍ. ແຕ່ຖ້າເຮັດຜິດລະເມີດເດ ຄົນບຽດບຽນກັນ ລັກຊັບກັນ ຫຼິ້ນຊູ້ກັນ ຕົວະຫຼອກລວງກັນ ດື່ມເຫຼົ້າເມົາສຸລາ ຂ້າກັນ ເກີດໂທດບໍ່? ເກີດ ເປັນໂທດໄປນະ. ແຕ່ຖ້າເຮົາປະຕິບັດໃນຊີວິດນີ້ຈະເລີນ ແມ້ຈະເຈີມໍລະສຸມທີ່ມາຢູ່ຕົງໜ້າ ເຈີບັນຫາທີ່ມາຢູ່ຕົງໜ້າ ມັນກໍຊິມີທາງອອກ. ທຸກບັນຫາຍ່ອມມີທາງອອກ. ຖ້າບໍ່ດີ ຖ້າຄົນບໍ່ດີເຮັດຈັ່ງໃດ? ຖ້າຢູ່ໃນໜ່ວຍງານເຂົາເຮັດວຽກນະ ຖ້າໃນບໍລິສັດ ຄົນບໍ່ດີ ຫົວໜ້າເຂົາເອົາອອກບໍ່? ເອົາອອກ. ແຕ່ຖ້າຄົນດີນີ້ເຂົາເອົາໄວ້ບໍ່? ເອົາໄວ້. ເພີ່ມເງິນເດືອນໃຫ້ພ້ອມເນາະ. ນີ້ ສະນັ້ນ ອັນນີ້ເຮົາກໍບໍ່ຕ່າງກັນ. ສັນໃດກໍສັນນັ້ນ ການປະຕິບັດສິນປະຕິບັດທຳຂອງເຮົາ ເຮົາປະຕິບັດເຮົາໄດ້ ເຮົາເຮັດເຮົາໄດ້ ຜູ້ໃດເຮັດແທນເຮົາບໍ່ໄດ້. ຜົນທີ່ຈະໄດ້ຕອບຄືນມາຄືໂຕຂອງເຮົາເອງ. ຜູ້ອື່ນບໍ່ໄດ້ນຳເຮົາຈັກຢ່າງ. ເຮົາເຮັດດີ ເຮົາໄດ້ດີ ເຮົາທຳດີ ເຮົາໄດ້ດີ ເຮົາຄິດດີ ເຮົາໄດ້ດີ ເຮົານີ້ເວົ້າດີ ເຮົາໄດ້ດີ. ແຕ່ຖ້າເຮົາຄິດຊົ່ວໄດ້ຊົ່ວ ທຳຊົ່ວໄດ້ຊົ່ວ ເຮັດຊົ່ວໄດ້ຊົ່ວ ເຫັນບໍ່? ເວົ້າວາຈານີ້ກະແທກດ່າກັນໄປນີ້ ເກີດໂທດບໍ່? ໂທດ. ເຮົາເວົ້າໄດ້ດ່າເຂົາກໍປານເຂົາຟາດແຂ້ວລ່ອນນະ ເອົາບໍ່ ເຈົ້າເວົ້ານີ້. ແຕ່ຖ້າເວົ້າດີ ເວົ້າຍໍ ເວົ້າສັນລະເສີນ ເວົ້າຍໍກັນ ໂອ້ ເຂົາເຫັນວ່າ ໂອ້ ຕົວນີ້ເປັນຕາແພງ ຈົກເງິນໃຫ້ຖວາຍພ້ອມ ໄດ້ເງິນໄປຮຽນບໍ່ບາດນັ້ນ? ໄດ້. ເວົ້າເທດສະໜາທຳໃຫ້ອອກຕົນຍາດໂຍມໄດ້ເຂົ້າໃຈທຳ ໄດ້ຮູ້ຂໍ້ປະຕິບັດ ໄດ້ຮູ້ສິນ ໄດ້ຮູ້ທຳ ໄດ້ພົ້ນຈາກຄວາມທຸກໃນໃຈ. ໂຍມເຂົາເກີດສັດທາບໍ່? ເກີດສັດທາ. ແລ້ວໂຍມເຂົາເກີດສັດທາແລ້ວເຂົາຂົນຂວາຍຫຍັງບັດນີ້? ຂົນຂວາຍບຸນ ຢາກໄດ້ບຸນ ຢາກໄດ້ກຸສົນ ນະ ມາໃຫ້ທານ ໄດ້ມາໃຫ້ທານ ໄດ້ມາຮັກສາສິນ ເຫັນບໍ່ຍາດໂຍມ? ພໍ່ຕູ້ແມ່ຕູ້ທາງຫຼັງທີ່ເຈົ້າມາສວດມົນຄູ່ມື້ຄູ່ມື້ ຢາກໄດ້ເນາະ ຢາກໄດ້ບຸນ ຢາກໄດ້ບຸນ ຢາກໄດ້ກຸສົນ ຈຶ່ງມາ ໄດ້ມາອຸປະຖຳປະຖາກ. ຄູບາອາຈານ ຢ່າງເຫັນວ່າອາຈານດິນ ເພິ່ນປະຕິບັດດີ ປະຕິບັດຊອບ ປະກອບໄປດ້ວຍທຳ ນຳພາຍາດໂຍມສວດມົນປະຕິບັດທຳທຸກມື້ທຸກມື້ ເພິ່ນບໍ່ໄດ້ຂາດເລີຍ. ສວດມົນເຊົ້າ ຕັ້ງແຕ່ພະອາຈານບວດມານຳກັນນີ້ນະ ເພິ່ນບໍ່ໄດ້ຂາດຈັກມື້ເລີຍ ພາສວດມົນ. ເຖິງແມ້ຊິເມື່ອຍສ່ຳໃດເພິ່ນກໍສວດ, ເຖິງແມ້ເພິ່ນຊິເຮັດວຽກໜັກສ່ຳໃດເພິ່ນກໍມາສວດ. ແມ້ແຕ່ເດີນທາງເພິ່ນກໍຍັງສວດຢູ່ຕະຫຼອດ, ຍັງພາວະນາ. ພາອອກຕົນຍາດໂຍມໄດ້ສ້າງໄດ້ສາ ໄດ້ພັດທະນາ ເຫັນບໍ່ລູກ ເຫັນບໍ່? ໄດ້ສ້າງໄດ້ສາໄວບໍ່? ໄວ. ຍ້ອນຫຍັງ? ຍ້ອນບຸນບາລະມີຂອງເພິ່ນໄດ້ສ້າງໄດ້ສາມາ ໄດ້ພັດທະນາ ໄດ້ເຮັດມາ ໄດ້ທຳມາ. ລູກເດ້ ລູກເສືອລູກນີ້ນະ ຢາກໄດ້ບໍ່? ຢາກໄດ້ເປັນຄືເພິ່ນບໍ່? ຢາກເປັນ ເຮົາຕ້ອງລົງມືເຮັດເອົາ ສ້າງເອົາ ຕັ້ງແຕ່ນີ້ລະ. ເພາະພະອາຈານກໍສະສົມກັນມາຕັ້ງແຕ່ນ້ອຍ. ຖ້າລູກໃຫຍ່ ຢາກໃຫຍ່ຂຶ້ນມາ ໄດ້ບຸນ ໄດ້ສ້າງບຸນບາລະມີ ໄດ້ສ້າງຄວາມດີ ເຮົາຕ້ອງສ້າງແຕ່ເຮົາຍັງນ້ອຍ ສະສົມແຕ່ຕອນເຮົາຍັງນ້ອຍ. ອາຍຸເພິ່ນ 21 ປີ ເພິ່ນສ້າງພະເຈົ້າໃຫຍ່ ໃນບັດ 21 22 ປີ. ພະອາຈານ 17 ປີ ໄປຄຸມສ້າງພະໃຫຍ່ ສູງ 10 ປາຍແມັດ ໄດ້ສ້າງສຳເລັດ. ນ້ອຍສ່ຳຕົວນີ້ຕິ ສ່ຳຕົວທັກສິນນີ້ລະ ສ່ຳຕົວໂກ້ນີ້ລະ ໄປຄຸມສ້າງພະເຈົ້າໃຫຍ່. ຕອນນັ້ນຫຸ່ນຈ່ອຍໆ ໄປເຂົາກໍບໍ່ເຊື່ອເດ້ ວ່າຊິ ໂອ້ ອົງນ້ອຍໆ ອົງດຳໆນີ້ ອົງແຂ້ວແຫວ່ງແຂ້ວແຫງ່ນີ້ມາແຕ່ທາງໃດ ເຂົາວ່າ. ໄປລົມນຳໄທບ້ານ ໄປລົມນຳການຈັດຕັ້ງ ໄປລົມນຳຕຳຫຼວດ ເຂົ້າໄປຫາທ່ານເຈົ້າເມືອງ ໂອ້ ຈົວນີ້ມາແຕ່ທາງໃດວະ? ມາຢູ່ວັດໜອງກອກຫັ້ນນະ ພໍດີວ່າມາແລ່ນສ້າງພະເຈົ້າໃຫຍ່ ເອົາວຽກມາຜ່ານ ເຂົາກໍເບິ່ງ. ໄປມື້ທີສອງ ພໍ່ອອກເຊັນໃຫ້ອາຈານແດ່ນະ ເຂົາວ່າອາຍຸບໍ່ຮອດ. ຜົນສຸດທ້າຍໄດ້ຫຍັງ? ໄດ້ເອົາພໍ່ອອກບຸນເນົ່າໄປນຳ ເອົາຕຳຫຼວດໄປນຳ ໄປເຊັນ ເຂົາຈຶ່ງເຊັນໃຫ້. ພໍເຊັນໄປ ໃຫ້ອະນຸມັດ ອະນຸຍາດນະ ໄດ້ໄປລົມກັບເຈົ້າອາວາດ ຂໍມາເປັນເຈົ້າພາບກັບສະຖານສ້າງຖວາຍເດີ ເຂົາວ່າ. ອາຈານລິນກໍຂົນຫວຍເດ້ ບັດນີ້ຂົນຂວາຍຫາປັດໄຈ ຫາສັດທາຍາດໂຍມມາສ້າງພະ. ອາຍຸເພິ່ນໄດ້ເທົ່າໃດ? ເມື່ອປີ 22 ປີ ໄດ້ສ້າງພະ ເທດສະໜາທຳ ທັງຮຽນທັງເທດ ເງິນກໍບໍ່ມີ ຢູ່ວັດປະຕິບັດເດ້ ເພິ່ນບໍ່ໃຫ້ຈັບເງິນເດ້ ຢູ່ນັ້ນບໍ່ມີໂຍມຖວາຍເດ້. ຢູ່ນັ້ນເພິ່ນປະຕິບັດເຄັ່ງ ທັງຮຽນເຊົ້າຮຽນແລງ ຄືສິນ ພາວະນາ ປະຕິບັດ ລະບຽບນີ້ໂຄດເຄັ່ງ ລະບຽບນີ້ໂຄດເຄັ່ງເລີຍ. ວັດເຮົາທີ່ລູກຈົວໂຮງຮຽນມາຢູ່ນີ້ ຄູບາອາຈານມາຢູ່ນີ້ ຍັງບໍ່ໄດ້ເທົ່າສ່ຽວໜຶ່ງຊ້ຳ ບໍ່ໄດ້ຮອດສ່ຽວໜຶ່ງຂອງລະບຽບຂອງເພິ່ນຊ້ຳ. ອັນນີ້ຄືຄູບາອາຈານເພິ່ນອະນຸໂລມ ອະນຸໂລມອະນຸຍາດ ເພາະຫຍັງ? ເພາະລູກຍັງນ້ອຍ. ແຕ່ຖ້າພະອາຈານເອົາຕາມລະບຽບແທ້ ປິວໝົດແລ້ວ ບໍ່ໄດ້ຢູ່ນຳອາຈານຈັກອົງ. ອາຈານນີ້ໃຫ້ໂອກາດຄົນສາມສີ່ເທື່ອ ໃຫ້ໂອກາດເນາະ ສີ່ເທື່ອ. ຖ້າເຮົາບໍ່ປ່ຽນແປງ ອາຈານບໍ່ເອົາຢູ່ນຳ. ສະນັ້ນເຮົາຕ້ອງປ່ຽນແປງຕົນເອງ ຈາກຄົນທີ່ວ່າຂີ້ຄ້ານ ໃຫ້ເປັນຄົນຂະຫຍັນ, ຈາກຄົນທີ່ ຄືບໍ່ ເຮົາມາແລກໆ ແມ່ນບໍ່? ຢູ່ເຮືອນເຮົາຂີ້ຄ້ານບໍ່? ຂີ້ຄ້ານ. ມາວັດດຸໝັ່ນຂະຫຍັນພຽນ ເຫັນບໍ່? ຢູ່ເຮືອນເຮົາບໍ່ໄດ້ເຮັດເດ້ ຕື່ນເຊົ້າແມ່ນບໍ່? ຕື່ນມາແຕ່ 3-4 ໂມງມາສວດມົນ ບໍ່ມີເດ້ເນາະ. ນອນ 8 ໂມງຍັງຕື່ນ ຫຼິ້ນໂທລະສັບເສີຍ ບໍ່ໄປຮຽນບໍ່? ມານີ້ໂທລະສັບກໍບໍ່ໄດ້ຫຼິ້ນ ຕັ້ງໃຈຮຽນສຶກສາ ໄດ້ສວດມົນ ໄດ້ພາວະນາ. ຢູ່ເຮືອນນີ້ບໍ່ຊັ້ນ ຄ່ຳມື້ນີ້ໄປແລ້ວ ໄປຫຼິ້ນໄປທ່ຽວລະ ເຮັດໃຫ້ພໍ່ແມ່ເປັນຫ່ວງແມ່ນບໍ່? ແຕ່ເຮົາມາວັດນີ້ ພໍ່ແມ່ສະບາຍໃຈ. ຢູ່ວັດຢູ່ວາ ຄູບາອາຈານເພິ່ນໄດ້ສັ່ງໄດ້ສອນ ໄດ້ພາສວດມົນປະຕິບັດທຳ ເປັນຕົ້ນແມ່ນອົງໃດມາຢູ່ນຳອາຈານລິນນີ້ ຊີວິດນີ້ຈະບໍ່ຕົກຕ່ຳ. ຮູ້ວ່າເປັນຫຍັງ? ເພິ່ນສົ່ງເສຍ ເພິ່ນສົ່ງເສີມໃຫ້ຮຽນ. ປີໜ້ານີ້ມີເປົ້າໝາຍເດ້ ທີ່ຈະໄປຮຽນຕ່າງປະເທດ ຊິເອົາໄປຮຽນສຶກສາຕ່າງປະເທດ. ອົງໃດຮຽນເກັ່ງ ອົງໃດຕັ້ງໃຈ ສອບຜ່ານ. ຄຳວ່າສອບຜ່ານນີ້ຄື ໜຶ່ງ ມາລະຍາດ, ສອງ ວິໄນ, ສາມ ການກະທຳ. ການກະທຳຂອງເຮົານີ້ ຖ້າອາຈານວ່າເບິ່ງຜ່ານ ເປັນຕາສົ່ງໃຫ້ຮຽນ ຈຶ່ງເອົາໄປ. ຖ້າອົງໃດເຮັດປະຕິບັດບໍ່ໄດ້ ໄປຢູ່ກໍບໍ່ລອດ. ຢາກໄປຮຽນບໍ່? ອົງໃດຢາກໄປຮຽນແດ່? ມີບໍ່ລູກ? ໂອ້ ຈູປາອົງດຽວຫວາ? ໂອ້ ທຳມະດາເນາະ. ໃຫ້ປ່ຽນໃຫ້ແປງເດີ. ມີບໍ່? ສະນັ້ນເຮົາດີແລ້ວ ເຮົາຕ້ອງໃຫ້ດີກວ່ານີ້ອີກ. ຄືຫຍັງ? ເຮັດຂໍ້ວັດຂໍ້ປະຕິບັດໃຫ້ດີ. ຄູ່ມື້ນີ້ດີແລ້ວໃດ໋ ແຕ່ໃຫ້ດີອີກ. ຖືສິນປະຕິບັດ ສິນຂອງເຈົ້າຂອງໃຫ້ຮູ້ ໃຫ້ສຶກສາ ໃຫ້ຕັ້ງໃຈ. ເຂົ້າໃຈບໍ່ລູກ? ເປັນໃດເນາະ? ສວດມົນເນາະ. ປະຕິບັດເອົາເດີ. ໃຜເຮັດໃຜໄດ້ ໃຜທຳໃຜໄດ້ ຄືກິນເຂົ້າ ຜູ້ໃດກິນຜູ້ນັ້ນອີ່ມ ບໍ່ອີ່ມເທົ່າຜູ້ໃດ. ແຕ່ຢ່າໄປລັກຕົ້ມມາມ່າເດີ. ບໍ່ອີ່ມເດ້ ອີ່ມໂອ້ ແຕ່ມັນບໍ່ໄດ້ບຸນເດ້ລູກເດີ ບາບເລີຍເດີ. ພຽງສວດມົນ ນິມົນອາຈານລິນເທົ່ານັ້ນ. ທັກທາຍຍາດໂຍມ. ໂອ້ ຈົວເຮົາມື້ນີ້ໄດ້ສັນນ້ຳແດງ ຂອງຊຽງແດງໄດ້ຖວາຍ. ພະກໍບໍ່ໄຫວເດ້ ພະກໍສັ່ນຄືກັນເດ້ ພະ ກໍຢາກຄືກັນເນາະ. ມັນຮອດເວລາມັນຢາກເຂົ້າ ມັນສັນໝົດ ນ້ຳມັນຍັງຂວາງໜ້າ ມັນກິນໝົດ ບໍ່ສັນແຕ່ແນວດຽວ ນ້ຳກະທ່ອມ. ຖ້ານ້ຳກະທ່ອມນີ້ ໂອ້ ບໍ່ໄດ້ໄດ໋ ຕຳຫຼວດເຂົ້າວັດ. ເມື່ອກ່ອນຟັງຂ່າວວ່າມີວັດໜຶ່ງຕຳຫຼວດເຂົ້າ ເອົ້າ ເຂົ້າບໍ່ເຂົ້າທຳມະດາ ປົກກະຕິຕຳຫຼວດເຂົ້າທຳບຸນທຳທານ ອັນນີ້ເຂົ້າໄປຈັບພະ. ປະໂທ້ ພະອີ່ຫຍັງວ່າພິລຶກພິໂລ. ກໍເລີຍຖາມວ່າຈັບຄະດີຫຍັງ? ຈັບຄະດີຢາ. ປະໂທ້ ວັດກໍອັນຕະລາຍໄດ໋ຄູ່ມື້ນີ້. ຖາມພໍ່ອອກສອນເພັດແມ້. ຈັບພະສິກມາບໍ່ຕ່ຳກວ່າ 20 ແລ້ວໄດ໋. ຖ້າຜູ້ໃດບໍ່ດີ ຊິເອົາໄວ້ເຮັດຫຍັງ? ຜູ້ໃດບໍ່ດີ ຜູ້ໃດບອກບໍ່ຟັງ ຄືອາຈານບົວໄລເວົ້າຫັ້ນແຫຼະ. ເອົາ ໄອ້ຈົວນ້ອຍເຮົາເຮີ້ຍ ຄືລຸກຂຶ້ນລຸກລົງແທ້ວະເຮີ້ຍ. ໂອ້ ເທື່ອໜ້າບໍ່ຕ້ອງສັນນ້ຳແດງອີກເດີ. ເທື່ອໜ້ານີ້ມານີ້ນັ່ງລຽງໆງາມໆເລີຍໄດ໋ ລຸກຂຶ້ນລຸກລົງ. ນະ ຢ່າໄປສັນ ເວລາເຮົາເຂົ້າມາລານຖ້ຳນີ້ ບໍ່ຕ້ອງໄປສັນນ້ຳ ເພາະວ່າຫຍັງ? ດຽວມັນຊິແລ່ນຊ້າຍແລ່ນຂວາໄດ໋ ອາຍເຂົາໄດ໋. ມາໄດ໋ ໄອ້ຈົວ ອົງໃດອະ? ມື້ແລງຈັບນັ່ງສະມາທິໄດ໋. ເອົາວ່າ ອາຍແມ່ອອກໄດ໋ ແມ່ອອກນີ້ນັ່ງ ເຂົາເຈັບເຂົ້າຫ້ອງນ້ຳ ເຂົາກໍນັ່ງອົດຈົນແລ້ວ. ເຮົາລິດຊ້າຍລິດຂວາ. ໂອ້ ບັດນີ້ເອົາ ຖ້າອົງໃດລຸກກ່ອນ ຊິໄດ້ໃຊ້ລະບຽບອົງນັ້ນໜ້ອຍເນາະ. ເອົາຕາມນີ້ບໍ່? ໂດຍສະເພາະຕົງໆ ລະແມ່ນຖືກກ່ອນໝູ່ໝົດລະ. ເປັນຫຍັງຄືມັກລຸກຂຶ້ນລຸກລົງແທ້ເຮີ້ຍ? ເຈັບກົ້ນວະ? ຮະ? ເຈັບກົ້ນໄດ້ໄປໃຫ້ໝໍຫຍິບໄດ໋. ບໍ່ ເຈົ້າຝົນ ເປັນຫຍັງມັກລຸກຂຶ້ນລຸກລົງແທ້ເຮີ້ຍ? ຮະ? ເປັນນິ້ວບໍ່ເຮີ້ຍ? ເຂົາເອີ້ນວ່າຫຍັງ? ມັກໄປເຂົ້າຫ້ອງນ້ຳ ເຂົາເອີ້ນວ່າເປັນຫຍັງ? ໂລກນິ້ວວະ? ວ່າແຕ່ແມ່ນໂລກນິ້ວ ກໍແມ່ນຂ້ອຍປົວບໍ່ລອດລະ ມັນຫຼາຍອົງໂພດ. ບັດນີ້ຖ້າອົງໃດສວດມົນແລ້ວລຸກຂຶ້ນປຶບ ຊິມີໂທດນັ່ງສະມາທິຊົ່ວໂມງໜຶ່ງ. ເສີມບາລະມີເດ້ ເສີມຄວາມອົດທົນເດ້ ແມ່ນບໍ່? ເຮັດຄືໂຈຕິ່ງຫັ້ນໃດ໋ ເຮັດຈັ່ງໃດ? ຍ່າງເດີນຈົງກົມສາກ້ອນຫີນນະ ຍ່າງປຶບປັບ ປຶບປັບ ປຶບປັບ. ເຈົ້າຝົນພ້ອມແລ້ວ ກັບມາໃຫ້ ກັບມາໃຫ້ນະ. ບັດນີ້ເບິ່ງເດີ ເບິ່ງນຳກັນເດີ ໄອ້ຈົວໃດເຂົ້າມາແລ້ວ ເຫັນໄໝ ໂຈສິດລາວນັ່ງເຫງົາຢູ່ລະໄດ໋ ລາວບໍ່ລຸກໄດ໋. ເງືອຍ ກູເຈັບຂີ້ເຈັບຍ່ຽວ ກູບໍ່ສົນລະ ກູຢ້ານເດີນຈົງກົມ ນັ່ງອົດຢູ່ນັ້ນນະ. ນີ້ເຂົ້າສະມາທິແລ້ວບໍ່ນະ? ດຽວມື້ແລງລາວຈະເຮັດເບິ່ງແມ້ ລາວຈະຍ່າງ ຍ່າງ ລາວບໍ່ໄດ້ຍ່າງຊື່ໆ ລາວຍ່າງແຕ່ພຸ້ນ ລັດມາພຸ້ນ ລາວອ້ອມມາ ລາວຕວດວັດ. ນຶກວ່າຊິປິດໄຟໃຫ້ຫຍັງ ໄຟຍັງເປີດຄືເກົ່າ. ພະຖາມວ່າ ເປັນຫຍັງຄືບໍ່ປິດໄຟ? ບອກຂ້ານ້ອຍບໍ່ເຫັນຮຸ່ງ ກໍເລີຍເປີດໄວ້. ຄັກ. ມື້ນີ້ບໍ່ໄດ້ຍ່າງຕິເຮີ້ຍ? ໂອ້ ບັດນີ້ເບິ່ງກ່ອນເດີ ໄອ້ຈົວນ້ອຍເຮົາເດີ. ເວລາເຂົ້າມາປຶບ ນີ້ລະ ເດັກນ້ອຍມັນກໍຄືເດັກນ້ອຍ ແມ່ອອກເອີຍ. ຈັກຊິເຮັດຈັ່ງໃດ ລ້ຽງເດັກນ້ອຍນີ້ ສົມພໍແມ່ອອກ ຈຸແມ່ອອກຄິດເບິ່ງ ລ້ຽງລູກຈຸແມ່ອອກ ສອງຄົນສາມຄົນກໍຍັງຫູດັບຕັບມິງ. ອັນນີ້ພະອາຈານລ້ຽງຈັກອົງນີ້ 30-40 ອົງ ແຕກເພີບໆ. ດຶງອົງນັ້ນໄປຍັງອົງນີ້ ດຶງອົງນີ້ໄປຍັງອົງນັ້ນ ລິດຊ້າຍລິດຂວາ. ບັດນີ້ພະອາຈານຊິອອກກົດລະບຽບ ອອກກົດລະບຽບ ຄັດເອົາແຕ່ໂຈດີໆມັນ ບັດນີ້ເນາະ. ເວົ້າໃຫ້ພໍ່ອອກແມ່ອອກໄດ້ຮູ້ໄດ໋ ພໍ່ອອກແມ່ອອກຈັ່ງເອົາລູກມາບວດ ກໍຈັ່ງອັນນັ້ນ ກໍຢູ່ວັດພະອາຈານນີ້ ຢາສູບກໍບໍ່ໃຫ້ສູບ. ບັດນີ້ພະເຮົາກໍໄດ້ຂັດໄດ໋ ໂຫດໄດ໋ ເພາະວ່າຫຍັງ? ພະອາຈານບໍ່ເປັນຄົນມັກສູບຢາ. ພະອາຈານນີ້ຢາກໍບໍ່ສູບ ເຫຼົ້າກໍບໍ່ກິນ. ຢາບໍ່ສູບ ເຫຼົ້າບໍ່ກິນ ເພາະວ່າຫຍັງ? ເພາະເຮົາບວດ ເຮົາໄປສູບຢາ ໂອ້ ສູບຢາສູບຄວັນຕ້ອຍໆ ຍັງບໍ່ເອົາໃດ໋. ໄດ້ພິຈາລະນາຕົວເອງໝົດ. ຖ້າອ້າຍຈົວນ້ອຍເຫັນແລ້ວ ອ້າຍຈົວວ່າຈັ່ງໃດ? ເຫັນແນ່ ຍາພໍ່ນັ້ນຍັງສູບດຽວແລ້ວ. ເພາະວ່າ ຄືເວົ້າເລື່ອງສູບຢາລະ ມີຍາພໍ່ໜຶ່ງ ຕອນພະອາຈານໄປຮຽນ ວັດເຂົາບໍ່ໃຫ້ສູບຢາເດ້. ເສັດຮຽບຮ້ອຍ ເພິ່ນກໍ ປ້າ ຕາຍ ກູຊິຢູ່ຈັ່ງໃດບາດ ກູຊິຢູ່ນຳເພິ່ນຈັ່ງໃດບາດນີ້ ພັດສັດທາບາດນີ້. ເອົາ ລະຫວ່າງຢາສູບກັບຍາພໍ່ນີ້ ກູເລີກ ເພິ່ນໄປອະທິຖານໜ້າພະພຸດທະຮູບສາມມື້ ລົງແດງເກືອບຕາຍ. ໝໍຈະໄດ້ບອກວ່າ ໂອ້ ຕັດຢາສູບແບບກະທັນຫັນ. ເລີກ ເບົາລົງ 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 ສຸດທ້າຍມາກະ ເຮົາຄິດເບິ່ງແມ້ ສົມມຸດວ່າ ແຕ່ກ່ອນເຮົາສູບມື້ລະສາມສີ່ຊອງ ບັດນີ້ເຮົາເຂົ້າມາບວດມື້ລະຊອງ ຈາກມື້ລະຊອງ ສອງສາມມື້ຕໍ່ເກາະ ພໍສອງສາມມື້ຕໍ່ເກາະປຶບ ເຮົາເລີກ ເຫັນບໍ່? ບັດນີ້ພໍເຮົາບໍ່ໄດ້ສູບຢາ ໄປນັ່ງໃກ້ແມ່ອອກເປັນຈັ່ງໃດ? ໂອ້ ຫອມ. ແຕ່ສົມມຸດວ່າຖ້າໄປນັ່ງໃກ້ແມ່ອອກ ແມ່ອອກມົບດັງ ຍາພໍ່ນີ້ ເຂົາເບິ່ງໃດ໋ ຜູ້ໃດສູບຢາສູບນີ້ ໜ້າຕາກໍບໍ່ຫຼໍ່. ງົເບິ່ງກ່ອນ ລ້ຽວຊ້າຍລ້ຽວຂວາກໍມຶງ. ແນ່ ຖ້າຜູ້ໃດສູບຢາເດ້ ເປັນຈັ່ງໃດ ໜ້າຕາບໍ່ຫຼໍ່? ວ່າກໍວ່າຍາພໍ່ກຳຍັງສູບຢູ່ຫວາ? ໂອ້ ຢ່າໄປສູບໃດໆ ໄອ້ຈົວນ້ອຍເຫັນອາຍເຂົາໃດ໋. ສູບມື້ໜຶ່ງຈັກຊອງເວີຍ? ແຕ່ກ່ອນ ເອົາ ແຕ່ກ່ອນນະ ແຕ່ກ່ອນມື້ລະສອງຊອງ ແຕ່ກ່ອນມື້ລະສອງຊອງ. ຕອນບໍ່ທັນບວດ ບັດຕອນບວດເດ້? ອາທິດ ສາມມື້ຕໍ່ຊອງ ສາມມື້ຕໍ່ຊອງ. ຜ່ອນລົງ ເອົາ ຜ່ອນລົງທີລະໜ້ອຍເດີລະເດີ. ຜ່ອນລົງ ຜ່ອນລົງໃດ໋. ຍາພໍ່ຈ້ອຍເດ້ ສູບຢູ່ຕິ? ຍາພໍ່ຈ້ອຍກໍສູບ. ມື້ລະຈັກຊອງເລີຍ? ມື້ລະຊອງ ດຽວນີ້ບໍ່ຮອດແລ້ວ ແຕ່ກ່ອນ ເອົາ ແຕ່ກ່ອນນະ ມື້ຈັກຊອງ? ກ່ອນມື້ລະຊອງ ແຕ່ກ່ອນມື້ລະຊອງ. ຄູ່ມື້ນີ້ເດ້? ມື້ນີ້ຊອງໜຶ່ງກຸ້ມຢູ່ສີ່ມື້. ໂອ້ ຊອງໜຶ່ງກຸ້ມຢູ່ສີ່ມື້. ເອົາ ຖືວ່າຜ່ອນລົງທີລະໜ້ອຍ ກໍຍັງດີ ປະຢັດເງິນເຂົາໜ້ອຍໜຶ່ງ. ບັດນີ້ເຮົາຄ່ອຍລົດລົງ ລົດລົງ. ຍາພໍ່ຈ້ອຍ ຍາພໍ່ນ້ອຍເດ້ບັດນີ້? ຮະ? ແຕ່ກ່ອນ ເອົາ ແຕ່ກ່ອນມື້ຈັກຊອງ? ແຕ່ກ່ອນມື້ລະຊອງ. ດຽວນີ້ເດ້? ສອງມື້ຊອງໜຶ່ງ. ມັນສູບຕອນໃດວະ? ມັນໄປລັກສູບຢູ່ຫ້ອງນ້ຳປຸ້ຍປຸ້ຍ. ຍາພໍ່ສິນມື້ຈັກຊອງ? ແຕ່ກ່ອນ ເອົາ ດຽວນີ້ວຽກໜັກແລ້ວ ມື້ລະ 10 ມ້ວນ. ໂອ້ ຕ້ອງໄດ້ລົດ. ແຕ່ກ່ອນ ເອົາ ແຕ່ກ່ອນ ເອົາ ແຕ່ກ່ອນ ກ່ອນມາຢູ່ນຳ ມື້ລະຊອງ ແຕ່ກ່ອນລະມື້ລະຊອງ. ພໍມາຢູ່ພະອາຈານນະ ພັກຫຼັງໆ ມື້ເທົ່າໃດ? ຈັກມື້ຕໍ່ຊອງ? ມື້ລະຊອງ. ໂອ້ ຕ້ອງລົດໃດ໋ ລົດແລ້ວກໍເລີກໃດ໋. ເພາະວ່າຫຍັງ? ເຫັນບໍ່ ພະອາຈານວ່ານະ ຖ້າຜູ້ໃດສູບຢານີ້ ໜ້າຕາບໍ່ຫຼໍ່. ເບິ່ງແມ້ ນັ່ງຢູ່ນີ້ແມ່ນບໍ່? ຜູ້ໃດຫຼໍ່ກວ່າກັນນີ້? ເບິ່ງເດີ ຍາພໍ່ກຳກັບຍາພໍ່ຈ້ອຍ ເພິ່ນສູບສາມສີ່ມື້ ຊອງໜຶ່ງ ເພິ່ນກໍຍັງ ໜ້າຕາເພິ່ນກໍຍັງໃສຂຶ້ນມາໜ້ອຍໜຶ່ງ. ສົດໃສຂຶ້ນມາ. ຍາພໍ່ນ້ອຍ ສອງມື້ຕໍ່ຊອງບໍ່? ສອງມື້ຕໍ່ຊອງ. ອ້າວ ຫຼໍ່ຂຶ້ນມາໜ້ອຍໜຶ່ງ. ຍາພໍ່ສິນບາດນີ້ ມື້ລະຊອງ. ຕື່ນຂຶ້ນມາເບິດລະ 10 ກວ່າ. ປາໂຕ ບໍ່ແມ່ນສົມພໍນັ້ນແຫຼະ. ຕາຍ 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 ໄດ້ເລີກໄດ໋. ເຮົາຜ່ອນແລ້ວຈະເລີກພຸ້ນແຫຼະ. ບັດນີ້ເວລາເຮົາໄປເທດໄປສອນ ເຂົາກໍຍັງໄດ້ເທດສອນ. ຖາມວ່າສູບຢາມັນຜິດກົດໝາຍບໍ່? ບໍ່ຜິດ. ຖາມວ່າຜິດສິນບໍ່? ບໍ່ຜິດ. ຖາມວ່າມັນຜິດຕໍ່ສຸຂະພາບບໍ່? ກໍບໍ່ຜິດ. ເພາະວ່າຫຍັງ? ບາງຄົນເຂົາກໍຖືກຕໍ່ສຸຂະພາບແມ່ນບໍ່? ບາງຄົນບອກວ່າ ເອົ້າ ສູບຢາແລ້ວເປັນມະເຮັງຕາຍ. ເອົ້າ ໄອ້ພວກທີ່ບໍ່ໄດ້ສູບຢາເຫັນຕາຍເອົາ ຕາຍເອົາ. ແມ່ນບໍ່? ໄອ້ພວກທີ່ບໍ່ສູບຢາກໍເຫັນຕາຍຄືກັນ. ພວກຂ້ານ້ອຍສູບຢາເດ້ ຄືຍັງບໍ່ທັນຕາຍປານນີ້. ເອົ້າ ແຕ່ບາງທີມັນກະ ໄອ້ຈົວນ້ອຍເຫັນ ເຂົາກໍຢາກລອງໄດ໋ແມ່ນບໍ່? ເຮົາກໍບອກວ່າ ໂອ້ ພະອາຈານລະບໍ່ປະກາດອອກໃນໄລຟ໌ສົດຕະຫຼອດ ຖ້າຜູ້ໃດສູບຢານີ້ ພະອາຈານບໍ່ຮັບ. ເພາະວ່າຫຍັງ? ເພາະວ່າຢ້ານໄອ້ຈົວນ້ອຍກຳລັງຮຽນໃນນີ້ ໂອ້ ມັກຮູ້ມັກລອງແຫຼະ. ຄູ່ມື້ນີ້ ເປົາ ເປັນຕາຢ້ານແທ້ໃດ໋. ບໍ່ເຊື່ອຖາມເບິ່ງແມ້ ພໍ່ອອກແມ່ອອກນະ. ຈັກກະທອກກະທ່ອມ ຄອລລາຈອກ ຄອລລາເຈນ ຂະໜົມອອກຂະໜົມອົມ ລຸ້ນອອກມາໃໝ່ນີ້ແຮ່ງຕິດ ເປັນຈັ່ງໃດ? ກິນແລ້ວລະສັກແງກໆໆໆ ປານນັ້ນລອງເສີຍນະ. ເຫັນບໍ່ ຫຼາຍອົງ ກຸ່ມໜຶ່ງທີ່ມາບວດນຳພະອາຈານ ເປັນຫຍັງພະອາຈານໃຫ້ສິກໝົດ? ສູບຢາສູບ ພະອາຈານບອກວ່າ ພະອາຈານບໍ່ມັກຄົນສູບຢາສູບ. ເອົາ ຈະເພິ່ນສູບຢາສູບເມົາແລ້ວເນາະ ສູບຢາສູບ ສູບຫຼາຍກໍເມົາໄດ໋ ແມ່ນບໍ່? ເດັກນ້ອຍສູບ ບໍ່ຄືຜູ້ໃຫຍ່ສູບ ມັນຟາດທີລະ 10 ມ້ວນທີດຽວ ເງືອກ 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 ເສັດຮຽບຮ້ອຍ ພໍສູບເມົາເສັດຮຽບຮ້ອຍ ເຮັດຈັ່ງໃດ? ຂີ່ລົດກອບພະອາຈານເລາະເດີ່ນວັດນີ້ ເຮ່ໆໆ ຕື່ນເຊົ້າມາໄດ້ສິກໝົດ ກ້ຽງແຕະແຊະ ງຽບກິບ ຍັງເຫຼືອແຕ່ໂຈຈິມມີໂຈດຽວຕອນນີ້. ນີ້ລະ ໂຈໃດບໍ່ສູບຢາ ໂຈໃດ ພະອາຈານເລີຍວ່າເວົ້າຕະຫຼອດໃນໄລຟ໌ສົດ ບອກວ່າ ອົງໃດສູບຢາ ພະອາຈານກໍໄດ້ພິຈາລະນາ ສູບຢາ ສູບຢົກ ສູບຢາ ແລ້ວກໍຫຼິ້ນໂທລະສັບ. ເພາະວ່າຫຍັງພະອາຈານຈະບໍ່ໃຫ້ຫຼິ້ນໂທລະສັບ? ເດັກນ້ອຍ ເດັກນ້ອຍມາຫຼິ້ນໂທລະສັບນີ້ເປັນຈັ່ງໃດ? ເກມ ເຫັນບໍ່? ພໍເກມ ໂອ້ຍ ພະອາຈານຜ່ານມາໝົດແລ້ວ. ພະອາຈານນີ້ ໂອ້ຍ ໝູ່ຫຼິ້ນເກມນີ້ ພະອາຈານລັກໄປລີ້ທ່ອງໜັງສືຢູ່ພຸ້ນ. ແນ່ ສຸດທ້າຍມາພວກທີ່ຫຼິ້ນເກມສິກເອົາເມຍໝົດ. ນີ້ ຮຽນກໍບໍ່ຈົບ ຕອນນີ້ເປັນຈັ່ງໃດ? ເຕະຝຸ່ນຢູ່ບ້ານ ກິນຢາ. ແນ່ ບໍ່ແມ່ນວ່າພະອາຈານບໍ່ຢາກໃຫ້ຫຼິ້ນໃດ໋ ຫຼິ້ນ ຖ້າພຸ້ນລະ ຮອດເຈີຮອດຍາມ ພະອາຈານໃຫ້ຫຼິ້ນ. ເຫັນບໍ່ ມື້ນີ້ເຂົາມາສອນພາສາອັງກິດ ເຂົາສອນ Hello, what is your name? ກໍຕອບໄດ້ເດ້ Oh, my name is Mister ມັງລິນ Tempo ບຸນນາລິນ. ນີ້ ກໍຕອບໄດ້. ສົມມຸດເຂົາຖາມວ່າ Hello, you, what is your name? ຂ້ອຍຊື່ຈົວຕົງຕົງ. ນີ້ ມັນກໍບໍ່ຮູ້ແຫຼະ ແມ່ນບໍ່? ເຫັນບໍ່ ມື້ນີ້ພໍ່ອອກແມ່ອອກມາຫຼາຍບໍ່? ມາຫຼາຍ. ເຂົາມາເຫັນປຶບ ເຂົາວ່າ ປ້າ ວັດອາຈານລິນມີຮອດສອນພາສາອັງກິດ ເພິ່ນວ່າ. ໂອເຄ ມີ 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 ຊື່ອາຈານຫຍັງມາສອນ? ອາຈານສິງຫານີ້. ດຽວພະອາຈານເຮັດອັນນັ້ນແລ້ວແຮ່ງຄັກ ພາສາອັງກິດກໍຮຽນ ພາສາທຳກໍຮຽນ ພາສາຈີນກໍຮຽນ ບາດເອົາມັນ ຄອມກໍມີແນ່. ແຕ່ຖ້າຜູ້ໃດແບບ ໂອ້ຍ ໄປໂຮງຮຽນລະຂີ້ດື້ ບໍ່ຕັ້ງໃຈຮອກ ບໍ່ຕັ້ງໃຈຮຽນ ເຮີ ບໍ່ໄດ້ຢູ່ນຳອາຈານແລ້ວ. ເລືອກເອົາແຕ່ໂຈດີໆມັນລະເນາະ ຕໍ່ຄຳສາວເນາະ. ເຈົ້າຄຳສາວຊິຢູ່ບໍ່ ຊິສິກໃຫ້ ຢູ່ເນາະ. ຢູ່ ຖ້າຫຼິ້ນຄອມກ່ອນໜ້ອຍເນາະ ຮຽນພາສາອັງກິດໄດ້. ໄປນັ່ງຮຽນ ໂຈຄຳສາວໄດ້ຮຽນເກັ່ງກວ່າໝູ່ໝົດແມ່ນບໍ່? ແນະນຳຕົວບໍ່ດ້ວຍ ພາສາອັງກິດແນະນຳຕົວ. ເອົາ ເຂົາຖາມວ່າ ເຈົ້າຊື່ຫຍັງນະ? My name is ຄຳສາວ ແມ່ນຢູ່ຫວາ? ໂອ້ ໂນວິດນີ້ ນີ້ ມັນຕ້ອງຮຽນໄດ໋. ເວລາໄປຕ່າງປະເທດຕົກຍົນກໍຍັງພໍຮູ້ຖາມເຂົາກິນເຂົ້າກ່ອນເນາະ. ບໍ່ແມ່ນວ່າຕົກຍົນເນາະ ໂອ້ຍ ກູຕົກຍົນມາ ແມ່ນກູຫຼິ້ນຟຣີຟາຍບໍ່ວະ? ຟຣີຟາຍມັນລົງຍົນໄດ໋ແມ່ນບໍ່? ຖາມເບິ່ງແມ້ ຜູ້ໃດຫຼິ້ນຟຣີຟາຍ ເອີຍ ຍິງກັນຕຸ້ມຕັ້ມຕຸ້ມຕັ້ມ. ໂຊກດີຈົວເຮົາບໍ່ມີ ວັດເຮົາບໍ່ມີ. ເຫັນບໍ່ ວັດອື່ນນະ ຄູບາເພິ່ນຈັບໂທລະສັບ ພວກຄູບາເພິ່ນຈັບ ບອກວ່າ ເອົ້າ ອ້າຍຈົວ ຕື່ນໄປບິນທະບາດ. ຄຽດແຮງ ເຮັດຈັ່ງໃດ? ເອົາບາດທຸບຫົວຍາພໍ່ຕາຍ. ດູ ເອົາ ຈົວນ້ອຍເນາະ ກັບຍາພໍ່ເຖົ້າ ຫຼິ້ນເກມຟຣີຟາຍຫຼາຍ ເຈົ້າຂ້າຮອດຍາພໍ່ ເພິ່ນວ່າ ໂອ້ ໄດ້ດາວ ດາວກໍ ນັ້ນແຫຼະ ພະອາຈານຈຶ່ງບອກວ່າ ບໍ່ໃຫ້ດື້. ເວລາພະອາຈານບອກກໍໃຫ້ຟັງ, ເວລານັ່ງສະມາທິກໍນັ່ງສະມາທິ, ເວລາສວດມົນກໍສວດມົນ. ພະອາຈານນີ້ບໍ່ຕີໄດ໋ ແມ່ນບໍ່? ພະອາຈານນີ້ບໍ່ຕີໃຜ. ສົມມຸດວ່າ ຢ່າງຈົວໃດບອກບໍ່ຟັງ ເອົາ ສົມມຸດ ອ້າວ ຈົວ ອາດຈະວ່າຈົວປ້າປ້າ ໂອ້ ຈົວປ້າ ບອກກໍບໍ່ຟັງ ໂທບອກພໍ່ບອກແມ່ມາເອົາ ແມ່ນບໍ່? ເຮົາບໍ່ຕີແມ່ນບໍ່? ຕີເຮັດຫຍັງລູກເຂົາແມ່ນບໍ່? ໄປຕີລູກຕີຫຼານເຂົາ ເຂົາກໍເວົ້າໃຫ້ ເຂົາກໍຈັບ ຕຳຫຼວດມາຈັບເອົາກໍແມ່ນບໍ່? ລູກເຂົາ ແຕ່ສົມມຸດເຮົາວ່າ ໂອ້ ຈົວປ້າເດີ ຂ້ອຍລ້ຽງບໍ່ກຸ້ມແລ້ວເດີ ແມ່ອອກເດີ ມາເອົາເດີ ລູກໃຜນີ້. ຖ້າບໍ່ໄດ້ສິກກໍແມ່ນຍ້າຍໃຫ້ລະ ເພາະວ່າເຮັດຜິດກົດລະບຽບວັດ. ໜຶ່ງມາ ມີເມຍນ້ອຍ ຈັ່ງຊີ້ນະ ມີເມຍນ້ອຍ ລັກກິນເຂົ້າແລງ ຫຼິ້ນໂທລະສັບ ສູບຢາ ຕີໄພ້ ໄປມີຄົບຊ້ອນ ວ່າຈັ່ງຊັ້ນ. ມຶງຕາຍ ຈຸປາ. ເຂົາກໍໃຫ້ ບອກວ່າ ໂອ້ ແຕ່ບໍ່ຕີໃດ ແມ່ນບໍ່? ບໍ່ຕີ ເຮົາກໍບໍ່ຕີ ແລ້ວກໍມີແຕ່ວ່າ ອ້າວ ສົມມຸດວ່າ ອ້າວ ເຈົ້າຝົນເດີ ບອກບໍ່ຟັງແລ້ວ ໂທບອກໃຫ້ເຈົ້າອາວາດຢູ່ວັດພຸ້ນມາຮັບເອົາ. ບາດນີ້ພະອາຈານໄດ້ບອກແລ້ວ ແຕ່ລະຈົວ ແຕ່ລະຈົວ ໂທລະສັບຍັງຢາກຫຼິ້ນຢູ່ບໍ່? ຢາກຫຼິ້ນບໍ່? ເອົ້າ ຍັງຢາກຢູ່. ເອົ້າ ສະຫຼຸບວ່າຢາກຫຼິ້ນຫຼືບໍ່ຢາກຫຼິ້ນ? ເອົາຈັ່ງຊີ້ຊະ ດຽວພຸ້ນລະ ແລ້ວກະຖິນພະອາຈານຊິຊື້ມາ ແລ້ວກະເອົາໄປວາງຢູ່ຫັ້ນ ຫຼິ້ນເປັນຊົ່ວໂມງ. ຫຼິ້ນຊົ່ວໂມງ ແຕ່ຫ້າມຫຼິ້ນເກມໃດ. ເບິ່ງຢູທູບ ຟັງຫາຂໍ້ມູນ ແລ້ວກະຟັງທຳມະວ່າຊັ້ນ. ໂອ້ ສາທຸຫຼາເອີຍ. ເຈົ້າສິດ ຢາກຫຼິ້ນໂທລະສັບຢູ່ບໍ່ລະ? ບໍ່ ກູບໍ່ສົນນະ ກູນະ ນັ່ງສະມາທິຢ່າງດຽວ. ແນ່ ສະຫຼຸບວ່າໂຈໃດຢາກຫຼິ້ນໂທລະສັບ? ຍົກມືຂຶ້ນ. ເຈົ້າປຽກກໍຢາກຫຼິ້ນ. ບໍ່ແມ່ນນັ່ງເບິ່ງໜັງກາຕູນບໍ່ເຮີ້ຍ? ບໍ່ແມ່ນວ່ານັ່ງເບິ່ງທອມກັບເຈີຣີ ຈຸກຈິກຈຸກຈິກ. ບໍ່ ປຽກຮູ້ບໍ່ ທອມກັບເຈີຣີ? ຮູ້ບໍ່? ໂອ້ ວ່າແລ້ວ. ແມວກັບໜູໄລ່ກັນຈຸບຈັບຈຸບຈັບນະ. ດຽວພຸ້ນລະ ດຽວໃຫ້ເຮັດຫ້ອງຮຽນແລ້ວເສັດຮຽບຮ້ອຍ ກ່ອນເຂົ້າຮຽນເຮົາກໍເປີດ ພະອາຈານຊິເຮັດໂປຣເຈັກເຕີ ເພາະວ່າພະອາຈານຊິຕິດແອ. ຕິດແອກໍບໍ່ຍາກໃດ໋ ແອນະມີເຈົ້າພາບແລ້ວໃດ໋. ຮູ້ບໍ່ຜູ້ໃດເປັນເຈົ້າພາບ? ຮະ? ພຸ້ນ ນີ້ໆ ເຈົ້າພໍ່ເຖນທອງສິງບໍ່ ແມ່ນຫຍັງວະ? ໂອ້ ລາວຊິເປັນເຈົ້າພາບໃຫ້ໃດ໋ ແມ່ນບໍ່ວະ? ໄດ້ໜ້ອຍໜຶ່ງເນ. ເອົາ ສາທຸນຳແມ່ເຮີ້ຍ. ບາດນີ້ລາວເວົ້າໄດ້ໜ້ອຍໜຶ່ງ ກູຊິເອົາລຸ້ນໃດເນາະບາດນີ້. ມັນຈະມີລຸ້ນ 20,000 30,000 10,000. ເອົາລຸ້ນໃດອະ? 10,000 ກໍພໍແລ້ວ. ຊ່ວງນີ້ອັນນີ້ ຄູບາເອີຍ ຫາເງິນກໍຍາກ. ອັນນີ້ພໍ່ອອກ ຂອງຈົວເຖນຂອງພໍ່ ພໍ່ອອກເລໄດ້ ໝູ່ຮຽນນຳກັນ. ເຂົາຮຽນນຳກັນແລ້ວເຂົາໄດ້ເມຍໝົດ ຍັງໂສດແຕ່ພະອາຈານຜູ້ດຽວ. ໂອ້ ຈັ່ງຊີ້ລະ. ເມື່ອກ່ອນນະ ກໍລາວມາຮັບເປັນເຈົ້າພາບທອງໄດ້ ຊື້ທອງເຫຼືອງຫຼໍ່ພະພຸດທະຮູບ ຈັກກິໂລອະ ມື້ນັ້ນນະ 20 ກວ່າກິໂລເດ້. ມື້ນັ້ນລາວມາຮັບເປັນເຈົ້າພາບ 20 ກວ່າກິໂລ ແລ້ວກໍມາສ້າງພະຍານາກຊ່ວຍພະອາຈານນີ້ ລູກກົງລູກແກ້ວ ລູກຕົງລູກຕາ ນັບຕັ້ງແຕ່ເກັດຕັ້ງ ໂອ້ ໝົດເປັນຫຼາຍແສນລະໃດ໋. ລູກຊາຍລະໝູ່ກັນ ໝູ່ກັນ ເຂົາລະໄດ້ລູກໄດ້ເມຍໝົດ ຄືພະອາຈານເວົ້າຫັ້ນນະ. ຍັງບໍ່ມີຫຍັງ ແຕ່ພະອາຈານນີ້ລະ ເມຍກໍບໍ່ທັນມີ ລູກກໍບໍ່ທັນມີ. ອັນລູກກໍລູກບໍ່ມີ ອັນລູກກໍລູກບໍ່ມີແມ່ ອັນນີ້ນະ. ນະ ເພາະສະນັ້ນແລ້ວກະ ໄອ້ຈົວໄອ້ເນນເນາະ ບອກໃຫ້ເຈົ້າປຽກ ສະຫຼຸບວ່າຫຼິ້ນຢູ່ວ່າລະໂທລະສັບ ຫຼິ້ນແບບມື້ລະຊົ່ວໂມງເນາະ ພໍໄດ້ເປັນຢາແກ້ດີໄອ. ຖ້າຫຼິ້ນຫຼາຍກວ່ານັ້ນຊິຢ້ານເປັນຫວັດ. ໄອ້ຈົວແຕ່ລະຈົວ ສົມມຸດວ່າ ອ້າວ ຫຼິ້ນເຮົາກະ ເພາະວ່າພະອາຈານຊິເຮັດເປັນຕູ້ ແລ້ວກໍຮອດເວລາໂມງປຶບ ແລ້ວກໍເອົາໄປສຽບໄວ້ ສຽບໄວ້ ຫຼິ້ນມັນເປັນຫ້ອງເປັນຫ້ອງ ເປັນລັອກເປັນລັອກຢູ່. ແຕ່ຖ້າຜູ້ໃດວ່າ ໂອ້ ຕິດແຮງ ເອີ ອາຈານ ຂ້ານ້ອຍກຳລັງລົງແຮງນີ້ນາ ແຮງກຳລັງຍິງຈຸຈ້າຈຸຈ້າ ອາຈານໝົດເວລາ ກໍເອົາຕໍ່ຕາມໃຫ້ແມ່ນບໍ່? ເອົາໄວ້ຖ້າມື້ອື່ນ. ສົມມຸດວ່າກໍມັນກໍຈົດຈໍ້ ແຕ່ສົມມຸດວ່າຖ້າຜູ້ໃດດື້ ກໍບໍ່ໄດ້ຫຼິ້ນແຫຼະ. ເປັນຫຍັງ? ເກມເນີ້ຍ ຖ້າເຮົາຮູ້ຫຼິ້ນນີ້ນະ ມັນຈະຜ່ອນຄາຍສະໝອງ. ແຕ່ຖ້າເຮົາບໍ່ຮູ້ຫຼິ້ນນີ້ເປັນຈັ່ງໃດ? ຕິດເກມ ເຈີຮ້ອນ ຄູບາອາຈານບອກກໍບໍ່ຟັງ. ບາງຄົນກໍໄຫ້ແລ້ວ ລັກເງິນພໍ່ ແລະ ເງິນແມ່ໄປເຕີມເກມໝົດ. ມີຍາພໍ່ໜຶ່ງເພິ່ນຫຼິ້ນເກມຫຼາຍ ຈົນເອົາໃບຕາດິນນີ້ໄປຈຳ ໃບຕາດິນວັດພຸ້ນແຫຼະໄປຈຳ ຫຼິ້ນເກມຫຼາຍ ຜົນສຸດທ້າຍມາຈັ່ງໃດ? ເປັນໜີ້ເປັນສິນແລ້ວຍາພໍ່ກໍໄດ້. ເພາະສະນັ້ນລະ ເຮົາພຸ້ນລະ ມື້ໃຫ້ເຮັດອັນນັ້ນແລ້ວພຸ້ນແຫຼະ ຈັ່ງຄ່ອຍຫຼິ້ນ ຄ່ອຍເຮັດ ຄ່ອຍເປັນຄ່ອຍໄປເອົາເນາະ ໂຈເນາະ. ເວີຍ ອາຈານເບຍ ຢາກຫຼິ້ນຢູ່ບໍ່? ນະ ເອີຍ ໂຈອ້ວນ ເປັນຈັ່ງໃດ ຫຼິ້ນຢູ່ບໍ່ເຮີ້ຍ? ຢາກຫຼິ້ນບໍ່? ເພາະວ່າຕອນນີ້ນະ ພະອາຈານຊິຄັດຈົວໄດ໋ ພະອາຈານກໍຊິຄັດຈົວເອົາແຕ່ລະຈົວ ໃຫ້ຈົວທີ່ແບບມາດຕະຖານ ເອົາຈົວທີ່ມາດຕະຖານ ຈົວດີ. ວ່າກໍວ່າຖາມ ດຽວຮັບກະຖິນແລ້ວຊິໄດ້ຖາມຄູບາເຮົາໄດ໋ ເລື່ອງສູບຢາສູບໜ້ອຍເນາະ ມັນບໍ່ໄດ້ຜິດຫຍັງດອກ ບໍ່ໄດ້ຜິດຫຍັງ ເພາະວ່າວັດອື່ນເຂົາກໍສູບໝົດ ແຕ່ເຮົາກໍແບບ ຖ້າຢາກສູບອີ່ຫຼີກໍໄປຫຼີສູບຢູ່ຫ້ອງພຸ້ນລະ ຢ່າໃຫ້ໄອ້ຈົວນ້ອຍເຫັນແມ່ນບໍ່? ບາງຄົນວ່າ ອາຈານຄືມາໄລຟ໌ສົດບອກວ່າ ແຫຼະ ເຂົາກໍຕ້ອງບອກໃຫ້ຮູ້ ກໍຖ້າຄູບາອາຈານອົງອື່ນມາ ເຂົາກໍຈະໄດ້ຮູ້ວ່າ ໂອ້ ວັດອາຈານລິນ ເພິ່ນບໍ່ໃຫ້ສູບຢາສູບເດີ ນີ້ ເພາະວ່າຫຍັງ? ເພາະວ່າເຮົາບໍ່ມີລາຍໄດ້ເດ້ ວັດເຮົາ ຄູບາອາຈານນີ້ເພິ່ນກໍ ພະອາຈານກໍຖ້າວ່າຊິ ໂອ້ ເອົາເງິນທີ່ພໍ່ອອກແມ່ອອກມາຖວາຍປັດຈຸປັດໄຈ ແລ້ວເອົາໄປຊື້ຢາສູບໃຫ້ພະ ໂອ້ ແລ້ວລະ ດຽວແມ່ອອກບໍ່ມາຖວາຍ ກໍມີແຕ່ນີ້ລະ ຈ່າຍຄ່າເຫຼັກຄ່າປູນຄ່າຊີມັງ ເພາະວ່າງານ ພະອາຈານກໍບໍ່ໄດ້ຮັບງານ ບໍ່ໄດ້ຮັບກິດນິມົນ ດົນໆເທື່ອໜຶ່ງໄປສູດ ໄປສູດເທື່ອໜຶ່ງກໍໄດ້ 50,000 ກີບ ຢາຊອງ ຊອງເທົ່າໃດລະຕອນນີ້? 10,000 ໄດ້ຫ້າມື້ ນີ້ ປານນັ້ນສູບເສີຍ ມ່ວນໄດ໋. ພະອາຈານເຄີຍສູບເທື່ອໜຶ່ງ ຈະໄດ້ຫາມເຂົ້າຫ້ອງ ICU ເກືອບຕາຍ ມັນແພ້ນະ ນີ້ ພຸ້ນນະ ປະໂຕ ຍັງເອົາມາຕ້ອນຕອນກາງຄືນ ແມ່ໝູ ໄອ້ຕົວນ້ອຍມັນຟາດໄດ໋ ກິນບໍ່ໄດ້ເດ້. ຈົນຕິ່ງແລ່ນໃສ່ເລີຍໄດ໋ ຈົນຕິ່ງນີ້ບໍ່ທຳມະດາໄດ໋ ນະ. ເພາະສະນັ້ນແຫຼະ ໄອ້ຈົວເຮົາເດີ ພະອາຈານກໍຊິພິຈາລະນາໄດ໋ ຢ່າຫາວ່າອາຈານໃຈຮ້າຍໄດ໋ເດີ. ພະອາຈານເຕືອນນີ້ ພະອາຈານເປັນຫຍັງພະອາຈານເຖິງບອກຕະຫຼອດ ຕະຫຼອດ. ພະອາຈານນີ້ບໍ່ມີຄວາມປິດບັງ ອອກຕົນຍາດໂຍມຢູ່ໃນໄລຟ໌ສົດເຂົາກໍຮູ້. ພະອາຈານເວົ້າ ສົມມຸດວ່າຖ້າເກີດເລື່ອງຫຍັງມາ ບອກ ເອົ້າ ວັດອາຈານລິນຄືໃຫ້ອົງນັ້ນສິກ ໃຫ້ອົງນີ້ສິກ ເອົ້າ ຜູ້ໃດດື້ ພະອາຈານກໍເອົາສິກ. ເພາະວ່າຫຍັງ? ເຮົາຢູ່ນຳຫຼາຍອົງ. ສົມມຸດວ່າຖ້າຮູ້ຄວາມຄືໂຈນກອງຄຳນີ້ ເຂົາກໍບໍ່ໃຫ້ສິກແມ່ນບໍ່? ໄລ່ສິກເຂົາກໍຫ້າມແລ້ວ. ສົມມຸດວ່າຖ້າຮູ້ຄວາມຄືຈົວໃດລະ ເບິ່ງອີກຈົວໜຶ່ງ ຖ້າຮູ້ຄວາມຄືຈົວຈິມมี่ ວ່າ ໂອ້ຍ ບວດກັນນຸເຮີ້ຍ ເອົາຈົວຈິມมี่ສິກນະ. ເຂົາກໍ ອາຈານເອີຍ ຈົວຈິມมี่ບໍ່ໄດ້ເຮັດຫຍັງ ຢາກໍບໍ່ໄດ້ສູບ ນອນກໍຕື່ນເຊົ້າ ຖູສາໂລກສາລາ ໄປບິນທະບາດບໍ່ຂາດ ໄປຮຽນບໍ່ຂາດເນຍ ເຂົາກໍບໍ່ໃຫ້ສິກ. ແຕ່ຖ້າເຮັດຈັ່ງໃດ ໂອ້ ຂີ້ດື້ເນຍ ພະອາຈານກໍຮັບບໍ່ໄຫວໄດ໋ ແມ່ນບໍ່? ເຮີ້ຍ ໂຈນີ້ເປັນຈັ່ງໃດ? ຢູ່ໄດ້ຢູ່ເນາະ ອ້າຍເນາະ? ບໍ່ທັນຢາກສິກຕິ? ບາງອົງຢາກສິກ ບາງອົງບໍ່ຢາກສິກ. ຍ້ອນຫຍັງ? ບາງທີກໍບໍ່ໄດ້ກິນເຂົ້າແລງກໍໄຫ້ ຢາກສິກ. ແລ້ວພະອາຈານກໍອີດູຕົນ ອີດູຕົນຄົນເປັນພໍ່ເປັນແມ່ ເຫັນບໍ່? ມື້ກ່ອນພະອາຈານຖາມບອກ ອ້າວ ໂຈນີ້ຊິ ອາຈານບົວໄລເພິ່ນວ່າຊິສິກ ເພິ່ນຊິສິກ. ພະອາຈານກໍເລີຍໂທຖາມ ໂອ້ຍ ອາຈານເອີຍ ລູກຂ້ານ້ອຍເປັນຈັ່ງໃດ? ເປັນຫຍັງຈັ່ງໃຫ້ສິກ? ກໍເລີຍບອກວ່າ ໂອ້ ລູກເຈົ້າເຮັດຈັ່ງຊັ້ນຈັ່ງຊີ້ ເຮັດແນວບໍ່ດີເດີ ບໍ່ເຊື່ອຟັງຄວາມຄູບາອາຈານ ຖ້າບໍ່ຍ້າຍກະໄດ້ລາສິກຂາເດີ. ເນຍ ລະບຽບເປັນລະບຽບໃດ໋ ແມ່ນບໍ່ ໂຈສັງວານ? ເອົາໄປຫົວໄປໂຕະ ເອົາຫົວຊົນໂຕະ ປຸບປັບປຸບປັບ ບໍ່ເຮັດໄດ້ເດີເຮີ້ຍ. ບາດຊົນບ່ອນອື່ນຍັງຢ່າມາຊົນ ຖ້າຊົນອັນນີ້ເຫຼັກກົດນະ ຈັ່ງວຽນຂ້ອຍອີກແລ້ວ. ເພາະສະນັ້ນລະ ຕົວອົງໃດດື້ນີ້ ໂອ້ ບໍ່ໄດ້ແຫຼະ. ພະອາຈານເລີຍບອກຕະຫຼອດ ຕະຫຼອດນີ້ ຖ້າອົງໃດໄດ້ສິກກະຢ່າຄຽດໃຫ້ພະອາຈານໄດ້ເດີ ເພາະວ່າຜູ້ໃດຮັບຜິດຊອບຈົວ ຕົວໃດ? ຜູ້ທີ່ຮັບຜິດຊອບຈົວແມ່ນພະອາຈານໃດ? ພະອາຈານບົວໄລ. ມື້ວານມື້ກ່ອນນັ້ນ ໂອ້ ອາຈານບົວໄລເພິ່ນໂຫດໄດ໋ ຈົວໃດບໍ່ເປັນລະບຽບຮຽບຮ້ອຍນີ້ ເພິ່ນເຮັດຈັ່ງໃດ? ເພິ່ນໃຫ້ນັ່ງສະມາທິຂົນຫີນຂົນຊາຍແລ້ວນະ. ເພາະວ່າຫຍັງເພິ່ນຈຶ່ງເຮັດ? ຢາກໃຫ້ເຈົ້າເປັນຄົນດີ. ນີ້ ພະອາຈານບອກແລ້ວ ພະອາຈານນີ້ບໍ່ຂ້າບໍ່ຕີໃຜ ບໍ່ແມ່ນລູກຂ້ອຍ ຂ້ອຍບໍ່ໄດ້ເກີດ ເຂົາບໍ່ໄດ້ໄປນັ້ນ. ແຕ່ພໍເຂົາມາບວດປຶບ ເຈົ້າເປັນລູກທາງທຳຂ້ອຍລະ ຂ້ອຍບໍ່ຕີ ເພາະວ່າຫຍັງ? ເຮົາບໍ່ມີສິດ. ກໍເລີຍບອກວ່າບໍ່ກ້າຕຸກກ້າຕີ ມີແຕ່ສອນເອົາ. ຖ້າສອນບໍ່ຟັງກໍ ອ້າວ ນິມົນເດີ ຈົວຝົນເດີ. ຕອນນີ້ອາຈານບົວໄລເພິ່ນພິຈາລະນາແລ້ວວ່າຈົວຝົນຖືກຂໍ້ຫານັ້ນຖືກຂໍ້ຫານີ້. ອ້າວ ສົ່ງໄປຮຽນຢູ່ປະເທດໄທເດີ ເປັນຈົວດີເດັ່ນ. ນີ້ ໂອ້ ແຕ່ສົມມຸດວ່າ ໂອ້ຍ ຈົວຝົນ ກາງຄ່ຳກາງຄືນລະບໍ່ຫຼັບບໍ່ນອນ ເຕັ້ນແລງເຕັ້ນກາ ແອບໄປຫາແມ່ຮ້າງຢູ່ນອກວັດ. ໂອ້ ຕາຍ ຈົວຝົນເອີຍ. ບັດນັ້ນລະ ກັບວັດເຂົາກໍບໍ່ເອົາເນາະ ເນາະ. ຈົວຝົນອາຍຸເທົ່າໃດແລ້ວປີນີ້? 12 ຍັງບໍ່ທັນມີເມຍດອກ 12 ເນາະ ຈົວຕົງໆເນາະ. ນີ້ ອ້າວ ເພາະສະນັ້ນແລ້ວ ໄອ້ຈົວນ້ອຍເຮົາແຕ່ລະອົງຫ້າມດື້ໃດ໋. ສັນຍາລະນ້ອຍເນາະ. ຖ້າດື້ໄດ້ເຮັດຈັ່ງໃດ? ບໍ່ລົງໂທດແຫຼະ. ຖ້າດື້ກໍພິຈາລະນາຕາມເຫດຕາມປັດໄຈທີ່ພະອາຈານເວົ້າ. ເພາະວ່າຫຍັງ? ເພາະວ່າພະອາຈານເອົາແຕ່ຈົວດີໆ ມັນ ເຮົາ ຈົວໃດດື້ກໍບອກວ່າ ອ້າວ ແມ່ອອກເອີຍ ມາຮັບເອົາເດີລູກເຈົ້າ. ນີ້ ພະອາຈານກໍສົ່ງຄ່າກັບລົດ ສົ່ງຄ່າລົດກັບເນາະ. ບອກວ່າ ອ້າວ ຈົວ ຢ່າງສົມມຸດຈົວທັກສິນ ໂອ້ຍ ບອກບໍ່ຟັງ ກໍໂທບອກພໍ່ອອກມາເອົາ. ພະອາຈານຈະບໍ່ບອກຫຼາຍເທື່ອ ເພາະວ່າຫຍັງ? ເພາະວ່າພະອາຈານບໍ່ມີເວລາບອກ. ພະອາຈານວ່າ ເອົາ ຈົວທັກສິນເດີ. ໂອ້ຍ ສົມມຸດວ່າ ໄອ້ຈົວ ອາຈານ ອາຈານ ຈົວທັກສິນນີ້ຮຽນເກັ່ງໃດ໋ ເປັນຫຍັງອາຈານຍັງໃຫ້ລາວກັບ? ເກັ່ງບໍ່ເກັ່ງ ພະອາຈານບໍ່ສົນ. ຂໍພຽງແຄ່ຜູ້ໃດຟັງຄວາມ ເຊື່ອຟັງຄວາມ ແບບວ່າ ຈົວນີ້ຊິໄດ້ໄປຮຽນຕ່າງປະເທດ ຫຼືວ່າຈົວນີ້ໃນອະນາຄົດຂ້າງໜ້າຊິໄດ້ເປັນຄູບາອາຈານດີນີ້ ເຮົາຈະບໍ່ໄດ້ອາລຸມອາລວຍວ່າ ໂອ້ຍ ພະອາຈານບອກສາມເທື່ອແລ້ວວ່າ ສົມມຸດ ອ້າວ ຈົວສິດ ຈົວທັກສິນ ເປັນຈັ່ງໃດນີ້ ຈົວທັກສິນ ເປັນຈັ່ງໃດ ດື້ບໍ່? ເຂົາວ່າ ໂອ້ ບໍ່ດື້ອາຈານ ຈົວທັກສິນນີ້ຮຽນເກັ່ງເສັງໄດ້ ຄວາມຮູ້ຄວາມສາມາດແນ່. ໄອ້ຈົວເຂົາກໍຄັດໄວ້ລະ. ສົມມຸດເອົາ ເຂົາຍັງບອກວ່າປົກກະຕິນີ້ 10 ອົງກໍພໍ 10 ອົງກໍແບ່ງກັນຮັບຜິດຊອບ. ມັນຫຼາຍອົງ ມັນຮັບຜິດຊອບບໍ່ໄຫວເດ້ ມື້ນີ້ນ້ອຍເນາະ. ຈົວນ້ອຍ ເອົາ ຢອກກັນເຍາະແຍະເຍາະແຍະ ເດັກນ້ອຍ ໂອ້ຍ ຕາກຝົນ ຝົນຕົກມາມັນແລ່ນແຂ່ງກັນພຸ້ນແຫຼະ. ເຫັນບໍ່ ອີກຈົວໜຶ່ງເປັນຈັ່ງໃດລະ? ໂອ້ ຈົວໂຕນະ ແໝ ຍັງບໍ່ທັນໄດ້ໄປໂຮງຮຽນ. ໂອ້ ພະອາຈານລະຢ້ານເປັນນັ້ນລະນະ. ເຫັນບໍ່ ເຂົາຄືຢູ່ໄທເນາະ ເຂົາບໍ່ຕີໃດ໋. ພະອາຈານແຕ່ກ່ອນເນາະ ພະອາຈານມີລູກສິດເປັນຄູຄື ຜອ ສາຄອນ ລາວບອກວ່າ ໂອ້ ອາຈານເອີຍ ຂ້ານ້ອຍນີ້ນະ ສອນໄອ້ນັກຮຽນນີ້ນະ ເຂັ້ມໃດ໋. ໂອ້ ສອນເຂັ້ມ ເພາະວ່າຫຍັງ? ເພາະວ່າຢາກໃຫ້ລູກສິດລູກຫາມີຄວາມຮູ້. ໂອ້ ຖ້າລູກສິດລູກຫາມີຄວາມຮູ້ ເຂົານັບໜ້າຖືຕາໃຜ? ນັບໜ້າຖືຕາຄູບາອາຈານນະ. ແຕ່ສົມມຸດວ່າລູກສິດກໍບອກວ່າ ເອົາ 1 ບວກ 1 ເປັນເທົ່າໃດ? ຍັງມາໄລ່ມືດຶກຊ້າຍດຶກຂວາ ດຶກຊ້າຍດຶກຂວາຢູ່. ໂອ້ ແຫຼວ. ແຕ່ສົມມຸດວ່າ ເອົາ ຈົວສັງວານ ທ່ອງສັບພີຈັ່ງໃດ ແຮບມີ ໂຍ ຍາງ ຍາ ໂຍ ອາ ງາ ງາ ແລ້ວບໍ່ໄດ້ຮອດສັບພີ. ແຕ່ສົມມຸດ ເອົາ ຈົວສັງວານ ທ່ອງສັບພີ ສວດອິຕິປິໂສພະຫຸງເນາະ ສັບພີຕິໂຍ ວິວັດຊັນຕຸ ສັບ ອິຕິປິໂສພະຫຸງ ສະຫັດສາ ທ່ອງຈົບເສັດຮຽບຮ້ອຍ ເປັນຈັ່ງໃດ? ແມ່ອອກດີໃຈບໍ່? ຟັງຢູ່ເຮືອນ ດີໃຈ. ແຕ່ສົມມຸດວ່າມື້ໃດກໍ ໂອ້ຍ ເອົາ ຈົວຝົນ ເອົ້າ ຊື່ກູອີກແລ້ວວະ ລູກກູໄປເຮັດອີ່ຫຍັງອີກແລ້ວເນາະ. ພໍ່ແມ່ເປັນຈັ່ງໃດ? ກຸ້ມໃຈບໍ່? ກຸ້ມໃຈແລ້ວ. ແຕ່ສົມມຸດວ່າ ໂອ້ ມື້ໃດກະຈົວນີ້ນີ້ ຕອນນີ້ນະ ຈົວໃດທີ່ເປັນເອົາແບບຢ່າງ ເອົາ ລອງເບິ່ງດູເອີຍ ນະ ຈົວໃດ? ແນ່ ເບິ່ງດູເຮີ້ຍ ຈະປຽກບໍ່? ຫົວແກ່ງຫົວເລີຍ. ເອົາ ຈົວໃດເປັນຕົວຢ່າງບາດນີ້? ຍັງໄຄໜ້ອຍໜຶ່ງ. ເອົາ ທີ່ແບບວ່າຍັງ ເອົາ ແບບພໍຍັງດີ ເອົາ ຍັງດີ ເອົາໜ້ອຍໜຶ່ງ ເອົາ ແບບປ່ຽນ. ບໍ່ ທີ່ອັນເກົ່າໆນະ. ຍັງບໍ່ອອກລາຍ ຍັງບໍ່ອອກລາຍ. ເອົາ ຈົວໃດທີ່ຍັງເອົາໄຂ່ໜ້ອຍໜຶ່ງ ເອົາ ຈົວບອບບໍ່? ຮະ? ຈົວບອບຂີ້ຄ້ານໂພດ ເຂົາວ່າເອົາ ຂີ້ຄ້ານມັກງ່າຍ ກິນງ່າຍນອນເວັນລະບາດນີ້. ຈົວໃດລະ? ຫຶ? ຫຼືວ່າເອົາຈົວຕິ່ງບໍ່? ຫຼືວ່າເອົາຈົວຕົງໆບໍ່ເຮີ້ຍ? ຮະ? ຫຼືວ່າເອົາຈົວຕົງໆບໍ່? ຫຶ? ເອົາຈົວຕົງໆບໍ່? ເປັນຈົວທີໜຶ່ງຂອງວັດນີ້. ຫຶ? ເອົາຈົວໃດລະ? ຮະ? ຈະສິດຫວາ? ປ້າ ຄືຢູ່ບໍ່ເວີຍ. ບໍ່ວ່າຕິ ເຈົ້າສິດຊິໄດ້ຈົວທີໜຶ່ງຂອງວັດ. ທີໜຶ່ງເລື່ອງໃດ? ຖາມກ່ອນເຮີ້ຍ. ຮະ? ເດີນຈົງກົມ. ປະໂທ ເອຕາທະຄະ ດ້ານເດີນຈົງກົມໃດ ຈັງຄະມະນັງໃດ. ດີໃຜດີມັນໄດ໋. ຖ້າໄດ້ໄປເດີນທຸດົງນີ້ ໂອ້ ຄັກໜ້ອຍ. ຢາກໄປບໍ່? ໂອ້ ດຽວຮັບກັນ. ຮະ? ໄປບໍ່? ຢ້ານຜີ. ໂອ້ຍ ຕາຍ. ບັດຍ່າງໄປຫາຜີຢູ່ແຖວນັ້ນ ເຂົາບໍ່ໄປຢ້ານ. ໄປຢ້ານຕອນໄປເດີນທຸດົງຟ້າ. ອັນອື່ນບໍ່ຢ້ານ ຢ້ານຜີ. ໂອ້ຍ ແລ້ວສາດ. ເອົາ ໄຄແດ່ວ່າຢ້ານຜີ. ສະຫຼຸບວ່າເອົາຈົວໃດເປັນທີໜຶ່ງໄງ? ຫຶ? ເອົາ ຜູ້ໃດວ່າເອົາຈົວຄຣີມຍົກມືຂຶ້ນດູ. ຫຶ? ໂອ້ຍ ຕາຍ. ເກັ່ງວ່າຂີ້ຄ້ານບໍ່ໄດ້ເດ້ເນາະ. ຂີ້ຄ້ານບໍ່ເອົາໄດ້ເນາະ. ເອົາ ຈົວໃດໃຫ້ຍັງເອົາໄຂ່ໜ້ອຍໜຶ່ງ ເອົາ ຈົວໃດ? ຈົວສິດ. ໂອ້ ຈົວສິດນີ້ບໍ່ທຳມະດາໄດ໋. ໜ້າຕາກະດີ. ໝັ້ນກະໝັ້ນ. ແມ່ນຢູ່ວ່າໝັ້ນເດ້ ໝັ້ນຢູ່ໃດເນາະ. ໂອ້ ກວາດລານທຳຄູ່ມື້ໃດ. ໜ້າຕາກະດີ ໝັ້ນກະໝັ້ນ ເດີນຈົງກົມກະເກັ່ງ. ຢອກໃຜກະບໍ່ຢອກ ບໍ່ສົນນະ ຜູ້ໃດຢາກຢອກ ກູບໍ່ຢອກນຳໃຜນະ. ອາຈານບອກໄປຫຍັງລາວໄປໃດ໋. ຂະໜາດບອກໄປ ເອົາ ຈົວສິດໄປມອດໄຟ ຈຸດໜຶ່ງລາວບໍ່ໄປ ລາວຍ່າງໄປພຸ້ນ ມອດໄຟປັບ ບາດໜຶ່ງນີ້ ແຂ່ງໄປແຂ່ງຍາວໜ້ອຍເນາະ. ສາມບາດ ສີ່ບາດໜຶ່ງ ພະອາຈານວ່າ ເອົ້າ ຄືມາໄວແທ້? ຂ້ານ້ອຍຫາຍຕົວ ວ່າຕົວໜ້າ ບໍ່ທຳມະດາໃດ໋. ບອກເບິ່ງແມ້ ມື້ເຊົ້ານີ້ເຫັນບໍ່ ລາວໄປປິດໄຟແມ່ນບໍ່? ເອົາ ແປກໃດ໋ ພະອາຈານບອກລາວໄປປິດໄຟເນາະ ແປັບເສັດຮຽບຮ້ອຍ ມາ ພະອາຈານຫັນໜ້າມາ ລາວມານັ່ງຢູ່ນີ້ແລ້ວ. ໂອ້ ໄວແທ້ເວີຍ. ພະອາຈານຖາມວ່າ ໂອ້ ຄືໄວແທ້? ລາວວ່າຫາຍໂຕພຸ້ນນາ. ສະແດງວ່າເຂົ້າເຕໂຊກະສິນນັ່ງພຸ້ນໃດ໋. ເກັ່ງນະ. ເອົາໂຈຈິມมี่ບໍ່ ເຮີ້ຍ ເປັນໄອດອລເຮີ້ຍ. ໂອ້ຍ ເປັນນະ. ເອົາໂຈໃດລະ? ຍັງໄຂ່ໜ້ອຍໜຶ່ງ. ເອົາໂຈໄຂ່ໆໜ້ອຍໜຶ່ງ. ໂຈຂ້າມບໍ່? ໂອ້ ແກ່ງຫົວເລີຍ. ໂຈຂ້າມແຮ່ງຮຶກ. ຮຶກເລື່ອງໃດ? ເອົາຕົງໆ. ເອົາມາເບິ່ງ ເອົາເວົ້າໃສ່ໄມເບິ່ງດູ ມື້ນີ້ເອົາຖາມໂຈກ່ອນ ດຽວຈັ່ງຄ່ອຍສວດມົນເນາະ. ເອົາມາ ມາ ຕົງໆເບິ່ງດູ ຊິໃຫ້ໂຈຂ້າມແກ້ໄຂເລື່ອງຫຍັງແດ່? ເບິ່ງໃສ່ໄມເຮີ້ຍ. ຫື? ນະ ເອົາ ນີ້ ເອົາຕົງໆ ໃຫ້ໂຈຂ້າມແກ້ໄຂເລື່ອງໃດລະ? ເອົາມາທາງພີ້ໄດ້ ມາທາງພີ້ໄດ້. ເອົາ ຍາກ. ຮະ? ຍາກ. ບໍ່ ໃຫ້ລາວແກ້ໄຂເລື່ອງໃດ? ໃຫ້ໂຈຂ້າມມາແກ້ໄຂເລື່ອງໃດ? ເລື່ອງສູບຢາ. ເລື່ອງສູບຢາ. ຫ້ວຍ ຢ່າໄປລັກສູບຢານຳຈຸເຂົາ ຍາພໍ່ສິນບໍ່? ເອົາ ຢ່າໄປເຮັດໄດ໋ບັດນີ້ນະ. ໂຈຂ້າມເດີ. ເອົາ ແລ້ວໂຈອື່ນເດ້ເຮີ້ຍ? ບໍ່ຮູ້. ບໍ່ຮູ້. ເອົາ ລອງເບິ່ງດູ ໂຈອື່ນເບິ່ງດູ. ເອົາ ໂຈບຸນມີເດ້ລະ? ໃສໂຈບຸນມີ? ອັນນີ້ໄຕແຖງ ໄຕເມື່ອຍໄດ໋ນີ້ ໄຕເມື່ອຍ ໄຕແມ່ນເຮີ້ຍ. ມາ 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 ເອົາໂຈບຸນມີມາເບິ່ງດູ. ເອົາ ມາ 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 ເອົາໂຈບຸນມີມາ. ເອົາໄມມາແມ່ໝູ່ເອີຍ. ໂອ້ ເນຍ ເອົາໂຈບຸນມີໄດ້ແກ້ໄຂເລື່ອງໃດແດ່? ລື່ອງຮຽນໜັງສືບໍ່ ເລື່ອງຫຍັງ? ຂີ້ຄ້ານ. ຂີ້ຄ້ານ. ໂອ້ ຕາຍກູ. ເອົາ ຕັ້ງໃຈໄດ້ບາດນີ້ນະ. ເປັນຫຍັງຂີ້ຄ້ານ? ເປະເລີ ມຶງຂີ້ຄ້ານແທ້. ຮະ? ເວົ້າໃສ່ແມ່ນບໍ່ດ້ວຍ? ເປະເລີຄືຂີ້ຄ້ານແທ້. ຮະ? ບໍ່ຮູ້. ເອົາ ບາດນີ້ລະຊິໄດ້ສົ່ງກັບໜອງສົງ ຂີ້ຄ້ານນະ. ບໍ່ເອົາໄດ໋ ຂີ້ຄ້ານແມ່ນບໍ່? ເອົາໂຈຝົນເດ້ ຜູ້ໃດຢາກເອົາໂຈຝົນເປັນໄອດອລ ມີບໍ່? ໂອ້ໂຕ ຮະ? ເອົາໂຈໃດເດ້? ຍັງໄຄໜ້ອຍໜຶ່ງ. ເອົາໂຈໃດເດ້? ເອົາໂຈເອີເລ່ບໍ່? ຮະ? ໂຈເອີເລ່ຫວາ? ຮະ? ເອົາໂຈເອີເລ່ບໍ່ເປັນໄອດອລ ຮະ? ນີ້ ບໍ່ ໂຈຝົນ ເອົາໂຈເອີເລ່ບໍ່ເປັນໄອດອລ? ເອົາບໍ່? ເອົາ. ຍັງມີຄະແນນໜຶ່ງສຽງລະໂວ້ຍ. ຢ່າງນ້ອຍກູກໍບໍ່ສົນວະ. ເບິ່ງດູ ໂຈບອບເດ້? ຮະ? ບໍ່ ເອີຍ ໂຈຄຳເສົາ ຢາກໃຫ້ໂຈບອບແກ້ໄຂເລື່ອງຫຍັງແດ່? ຮະ? ບາດນີ້ລະໂທລະສັບ ໄອ້ອາຈານບົວໄລຍຶດແລ້ວ. ໂຈກອງຄຳເດ້ຊັ້ນ. ເອົາ ລູກຊ້າງເຮົານີ້ເອີຍ. ບໍ່ ໄອ້ສຸກສະຫວັນ ໂຈກອງຄຳນີ້ ໃຫ້ແກ້ໄຂເລື່ອງຫຍັງແດ່ລະ? ຮະ? ບໍ່ຮູ້. ຫື? ແມ່ນຫຍັງ? ໂອ້ ຂີ່ລົດກອບໄປຕຳຄັນລົດສີດຳ. ໂອ້ ປະຕິ ລົດຄັນໃດລະໄປຕຳ? ໂອ້ ຄັນສີຟ້າດີເດ້ ບໍ່ເອົາລົດພະອາຈານໄປຕຳລິນ. ໂຈຈິມมี่ເດ້ ໃຫ້ໂຈຈິມมี่ແກ້ໄຂເລື່ອງໃດລະ? ເວົ້າຫຼາຍ. ໃສ ຜູ້ໃດເວົ້າຫຼາຍຮະ? ເອົາ ມານີ້ ມານີ້ ມາເບິ່ງດູຊິ. ເອົາ ສຸກສະຫວັນ ມາ ສຸກສະຫວັນ ໃຫ້ໂຈຈິມมี่ແກ້ໄຂເລື່ອງໃດ? ເອົາ ມື້ນີ້ ເອົາ ມາ ມາ. ເອົາ ຂາຍໜ້າກັນລະບັດນີ້ລະສັວ. ເອົາ ຊິໃຫ້ໂຈຈິມมี่ແກ້ໄຂເລື່ອງໃດ? ເວົ້າຫຼາຍ. ເວົ້າຫຼາຍໂພດ. ປຶ້ຍ ແຄ່ນີ້ແຫຼະແກ້ໄຂນະ. ໂດຍ. ສ່ຳນີ້ແຫຼະ. ເຈົ້າເດ້ຄືບໍ່ເວົ້າຫຍັງເລີຍຊັ້ນ? ເອົາ ເບິ່ງ ບັດນີ້ພະອາຈານຊິເອົາໂຈຈິມมี่ອອກມາ. ເອົາ ຈິມมี่ອອກມາ. ບາດນີ້ ເອົາ ສອນທຳມະດາມັນບໍ່ໄດ້ໄດ໋ ຈົວນະ ມັນຕ້ອງສອນແບບນີ້ໄດ໋. ຈົວຈະໄດ້ຟັງກໍເອົາ. ເຮີ້ຍ ປ່ຽນບໍ່ ຊິເວົ້າຫຼາຍ? ປ່ຽນ. ປ່ຽນ. ໂດຍ. ເວົ້າເກັ່ງໂພດວ່າເຂົາວ່າ. ໂດຍ. ເວົ້າເລື່ອງຫຍັງແດ່? ຫຼາຍຢ່າງ. ຫຼາຍຢ່າງ ມີ ເອົາ ເປັນຕົ້ນວ່າ ເລື່ອງຫຍັງ? ຫຼາຍຢ່າງ. ຂີ້ຟອກ ຂີ້ຟອງ ຂີ້ອອກ ຂີ້ອ້າງ ແກ້ຕົວ. ເລື່ອງຫຍັງແດ່? ເອົາແກ້ຕົວກໍໄດ້. ເອົາແກ້ຕົວກໍໄດ້. ແກ້ຕົວນະຄົນຈັ່ງໄຮ ແຕ່ຖ້າແກ້ໄຂນະຄົນດີ ແມ່ນບໍ່? ຢ່າໄປແກ້ຕົວໄດ໋ມື້ນີ້ເດີ. ໂດຍ. ເອົາແກ້ຕົວເລື່ອງຫຍັງ? ເອົາ ແກ້ຕົວເລື່ອງຫຍັງ? ເອົາ ເຮົາເປັນຄົນມັກແກ້ຕົວເລື່ອງຫຍັງ? ເອົາ ສາຍາຊຽງມຽງເດ້ເຂົາເວົ້ານະ. ບໍ່ ຮະ? ໂອ້ ຊຽງມຽງສອງບໍ່ບາດນີ້? ເອົາ ສົມມຸດວ່າ ຢາກໃຫ້ຍອງໂຈຕົງໆ ຢາກໃຫ້ໂຈຕົງໆໄປຕັກນ້ຳມາກິນນີ້ ເຈົ້າເອົາຈັ່ງໃດ? ເອົາ ເຈົ້າເຮັດແນວໃດ? ຢາກຍອງລາວນະ. ຢາກຍອງລາວ. ບໍ່ຢາກຍອງ. ເອົາ ເຈົ້າເຮັດຈັ່ງໃດ? ສົມມຸດ ເອົາ ຢາກໃຫ້ໂຈຕົງໆນີ້ຕັກນ້ຳໃຫ້ກິນ ເຈົ້າຊິເຮັດຈັ່ງໃດ? ເອົາ ລອງຫາວິທີເບິ່ງ ເອົາ ລອງເບິ່ງ ເອົາ ເຮັດຈັ່ງໃດ? ສົມມຸດ ເອົາ ຢາກໃຫ້ໂຈຕົງໆນີ້ຊັກຜ້າໃຫ້ ເອົາງ່າຍໆ ເຮັດຈັ່ງໃດ? ເຈົ້າຊິຫາກົນອຸບາຍວ່າຈັ່ງໃດ? ຮະ? ບໍ່ມີຫຍັງເນາະ. ໄຫ້ໃຫ້ລາວ? ບໍ່. ບໍ່. ບໍ່ໄຫ້ເດ້. ເຮັດຈັ່ງໃດລະ? ເອົາ ເພິ່ນບໍ່ພາລາວໄປໃສ່ຂີ້ຕົມໄດ້ລູກ. ສົມມຸດວ່າຢາກໃຫ້ໂຈຕົງໆຊັກຜ້າໃຫ້ເຈົ້ານີ້ ເຈົ້າເຮັດຈັ່ງໃດ? ເພິ່ນນິມົນ. ເອົາ ຕ້ອງໃສ່ຫົວຊຽງມຽງ ສົມກັບເຂົາເວົ້າສາຍາຊຽງມຽງແມ. ເອົາ ສະແດງວ່າບໍ່ໄດ້ເປັນຊຽງມຽງດອກນີ້ ຂີ້ກາກໂພດໜ້ອຍເນາະ. ຊຽງມຽງມັນສະຫຼາດກວ່ານີ້ໄດ໋ ແມ່ນບໍ່? ດັບໄປແລ້ວ ຊຽງມຽງນະ. ນະ ດັບມາແລ້ວເນາະ ຊຽງມຽງຕົກອັບແລ້ວ. ແລ້ວໂຈໃດແດ່ທີ່ໄປອັນນັ້ນອີກ? ເອົາ ມີບໍ່ ຊິແກ້ໄຂຕົນເອງໄດ໋? ພໍ່ແມ່ຊຸເຈົ້າເບິ່ງຢູ່ເຮືອນພຸ້ນໃດ໋ນີ້ນະ. ພໍ່ແມ່ກໍນັ່ງຫົວອິກໆໆ ໂອ້ ລູກກູຊິ ອາຈານເພິ່ນເອົາອອກບໍ່ນໍ ບັດນີ້. ເອົາລູກ ຕ້ອນຮັບນ້ອງໃໝ່ເບິ່ງດູເຮີ້ຍ. ໂອ້ ຈົວອີ່ຫຍັງລະວະ? ເອົາ ອາຈານເບຍເອົາລະເບິ່ງດູ ຕ້ອນຮັບນ້ອງໃໝ່ເບິ່ງດູເວີຍ. ມາ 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 ອາຈານເບຍນີ້ ມຶງຊິເອົາກະໂທນເຕາະຫົວກູລະບໍ່ເປັນຫຍັງ. ເອົາ ເບິ່ງອາຈານເບຍນີ້ ເບິ່ງເອົາ ອາຈານເບຍນີ້ເປັນຈັ່ງໃດນໍ ຫຼົງມາຮອດລາວເວີຍ. ເອົາ ເປັນຈັ່ງໃດເຮົາ ຍັງບໍ່ທັນດື້ບໍ່ເຮີ້ຍ? ອັນນີ້ດື້ຫຼືຍັງ? ເອົາ ຖາມເບິ່ງດູ ດື້ຫຼືຍັງອັນນີ້? ເລີ່ມດື້ຫຼືດື້ຫຼືຍັງ? ອັນນີ້ມາແຕ່ວັດໃດ? ນາຍາງ. ວັດນາຍາງ ຢູ່ກັນນະກົງ ສອງ. ສອງ ແລ້ວມາເຈົ້າມາເຫຼືອອົງດຽວ. ໂດຍ. ຕາຍແທ້ບາດນີ້ ຜູ້ໃດຊິໃຊ້ ຜູ້ໃດຊິເຄນເຂົ້າເຄນນ້ຳໃຫ້ສັນ. ເປັນຫຍັງຈຶ່ງຢາກມາຢູ່? ຮ່ຳຮຽນ. ຮ່ຳຮຽນ. ຢູ່ພຸ້ນມັນໄກຫວາ? ໂດຍ. ໄກຈັກກິໂລ? 4-5 ກິໂລ. 4-5 ກິໂລ ຍ່າງຫຼືຂີ່ລົດຖີບ? ຂີ່ລົດ. ຂີ່ລົດ ລົດຫຍັງ? ຖີບ. ລົດຖີບ. ເອົ້າ ກໍຄືເກົ່ານະ ລົດຖີບ. ຖາມວ່າຍ່າງຫຼືຂີ່ລົດຖີບ? ຂີ່ລົດ. ແທ້ຊິຕອບທີດຽວ ຂີ່ລົດຖີບກໍຈົບແລ້ວເນາະ ແມ່ນບໍ່? ອ້າວ ເປັນຈັ່ງໃດ ມາຢູ່ນຳພະອາຈານ 3-4 ມື້ ຢູ່ໄດ້ຢູ່ຕິ? ໄດ້. ໄດ້ເນາະ. ນີ້ ຫ້າມດື້ໃດ໋. ໂດຍ. ເອົາ ເອົາ ຮຽບຮ້ອຍບາດນີ້. ຄັກຢູ່ ພັດທະນາເດີ ເດີ. ໝົດລະເນາະ. ຮະ? ນາຍພັນຜູ້ໃດ? ໂອ້ຍ ມີຮອດນາຍພັນພຸ້ນນະ. ຜູ້ໃດ ຜູ້ໃດນາຍພັນນະ? ອໍ ທອງພັນ ຜູ້ໃດ? ໂອ້ ນາຍພັນ. ໂອ້ ໂຕອີຕິ. ໂອ້ ລູກສິດຄູບາຈ້ອຍວ່ານັ້ນນະ. ນາຍພັນໃດ໋ ຄູບາຈ້ອຍກໍນາຍພັນບໍ່ໄດ້. ບໍ່ດື້ຕິເຮີ້ຍ? ປ້າ ໂຄດດື້ເຂົາວ່າ. ເອົາມາເບິ່ງດູເຮີ້ຍ ສຳພາດເບິ່ງດູເຮີ້ຍ. ດື້ໄມເຄາະຫົວດັງກອກເບິ່ງໃດ໋. ເອົາລອງເບິ່ງດູ ເບິ່ງດູ ນຸ່ງຜ້າສະໂໝງນະ ໄອ້ປ້ອຍຕົວໂດ່ງອອກມາພ້ອມບັດນີ້ເຮີ້ຍ. ອັນນີ້ເບິ່ງດູ ດື້ບໍ່ ບໍ່ດື້? ດື້ເລື່ອງຫຍັງເອົາ? ຂັບລົດບໍ່ຊ້າ ແມ່ນບໍ່? ອັນນີ້ບໍ່ແມ່ນດື້ລະອັນນີ້. ສະຫຼຸບວ່າເປັນຈັ່ງໃດລະ? ຮະ? ດື້ວ່າບໍ່ດື້? ຫ້າມດື້ໄດ້ບັດນີ້ນະ. ນອນຕື່ນຈັກໂມງລະ? ທັນສວດມົນນຳເຂົາຢູ່ບໍ່? ທັນເນາະ. ສະແດງວ່າປັບປ່ຽນເອົາເດີລະເດີ. ມາເຄາະຫົວເບິ່ງເອົາ ຈະບໍ່ດື້ເອົາ ພຽງ. ຫ້າມດື້ໃດ໋. ເອົາໝົດລະເນາະບັດນີ້ເນາະ. ໂອ້ ຍັງອີກຫວາ? ໂອ້ ໄດ້ ຄ່ອຍວ່າເອົາໄວ້ທີ່ອື່ນ ເອົາສ່ຳນີ້ກ່ອນມື້ນີ້. ນີ້ເຫັນບໍ່ລະ? ແຕ່ລະອົງ ແຕ່ລະອົງ ພະອາຈານບໍ່ໄດ້ສອນຍາກໃດ໋ ພະອາຈານສອນໃຫ້ຄົນເຫັນໄດ້ແມ່ນບໍ່? ເຮົາບໍ່ໄດ້ໄປຮ້ອງໄປວ່າ ຈັ່ງຊັ້ນຈັ່ງຊີ້ໃດ໋. ຖ້າປັບໄດ້ກໍປັບແມ່ນບໍ່? ຖ້າປັບບໍ່ໄດ້ແລ້ວກໍເຮັດຈັ່ງໃດ? ບອກພໍ່ບອກແມ່ມາເອົາ. ນີ້ ສົມມຸດວ່າ ໂອ້ຍ ນັ້ນອາຈານ ຈົວນັ້ນນະ ມັນເວລາໄປໂຮງຮຽນ ມັນປີນໂຮງຮຽນ ມັນດ້ອງໃສ່ເຂົາ ຕີເຂົາ. ອັນນັ້ນຈັບສິກແທ້ອັນນັ້ນ. ແຕ່ຖ້າໄປໂຮງຮຽນລະຕັ້ງໃຈຮຽນ ເຫັນບໍ່? ອາຈານບົວໄລເພິ່ນທຸ່ມເງິນເຮັດໂຮງຮຽນໃຫ້ສຸເຈົ້ານະ. ແອ ເຂົາກໍຊິຊື້ໃຫ້ບາດນີ້. ລົດຕູ້ກໍໄປດາວມາແລ້ວບາດນີ້ນະ. ຄັກບໍ່? ລົດຕູ້ກໍດາວມາລະໃດ໋. ພະອາຈານເປັນໜີ້ເພີ່ມອີກ 200 ລ້ານ ເຫັນບໍ່? ພະອາຈານຢາກໃຫ້ສຸເຈົ້າຮຽນໜັງສື ແຕ່ຖ້າຜູ້ໃດວ່າ ໂອ້ຍ ບໍ່ໄປໂຮງຮຽນ ບໍ່ຕັ້ງໃຈ ພໍດີລະ ພະອາຈານວ່າ ເອົາ ແມ່ອອກເອີຍ ມາຮັບເອົາເດີ ລູກຫຼານໃຜມັນເດີ ເນາະ ກໍຄ່ອຍວ່າກັນອີກລະ. ເປັນຈັ່ງໃດ ເຈົ້າວົງເຮົາເດ້ເຮີ້ຍ? ຮະ? ເຈົ້າວົງເຮົາເດ້ ເປັນຈັ່ງໃດລະ? ໂອ້ ບໍ່ຮູ້. ໂອ້ ຊີວິດກູນີ້ມືດຕື້ໆ ມືດແປດດ້ານ ຈັກຊິເຮັດຈັ່ງໃດ. ເຈົ້າວົງນີ້ເປັນລູກກຳພ້າ ຕັ້ງແຕ່ອາຍຸ 5 ປີ. ເຮັດຈັ່ງໃດລະບັດນີ້? ຮະ? ເຈົ້າວົງເຂົາພິຈາລະນາພິເສດໃດ໋ ເຈົ້າວົງນີ້ນະ. ດຽວຄ່ອຍວ່າກັນທີຫຼັງອີກໜ້ອຍເນາະ. ເປັນຈັ່ງໃດເຮີ້ຍ? ຢາກໃຫ້ເຈົ້າວົງຢູ່ຮຽນນຳໜັງສືນຳເຮົາບໍ່? ນີ້ເນາະ. ໂອ້ ເຂົາແນ່ ດຽວພຸ້ນແຫຼະ ໃຫ້ພໍ່ອອກສອນເພັດລະຮັບຜິດຊອບ. ຮັບເນາະ. ນີ້ ແຕ່ລະນີ້ລະບໍ່ ຊິເອົາອົງນັ້ນອອກ ເອົາອົງນີ້ອອກ. ຖາມວ່າພໍ່ຢູ່ໃສ? ພໍ່ບໍ່ມີແລ້ວອາຈານເອີຍ. ໂອ້ຍ ຖາມວ່າແມ່ນີ້ ແມ່ກໍຈັກຊິເປັນແນວໃດ. ບາງອົງນີ້ບໍ່ທຳມະດາໃດ໋. ພະອາຈານບອກວ່ານີ້ລະ ພະອາຈານອະນຸເຄາະໝົດສູ່ອົງ ແຕ່ຖ້າເກີນຢຽວຢາແມ່ນບໍ່ ຖ້າບອກບໍ່ຟອກບໍ່ຟັງ ພໍ່ຂ້ານ້ອຍກໍຈັກເປັນຈັ່ງໃດອາຈານເອີຍ ເຫັນບໍ່ ເວົ້າກໍເວົ້າກັນຈົນຕົງໆ ພໍ່ອອກເຮົາໄປທາງໃດແລ້ວ ພໍ່ອອກເຮົາ ແມ່ອອກເດ ແມ່ອອກເດ ບໍ່ຮູ້ເລີຍຈັກໄປທາງໃດເນາະ. ກໍເລີຍນີ້ລະ ຈັກຊິຖິ້ມກໍຖິ້ມ ກໍຖິ້ມບໍ່ໄດ້ ດື້ໄດ໋ ໂຈຕົງໆນີ້ກະເນາະ. ແຕ່ກ່ອນນີ້ ໂອ້ ຫ້ອງນອກຫ້ອງນ້ຳ ລາວເອົາທິດຊູໄປແບ້ນຖິ້ມໃສ່ນຳ ປຶ້ຍ ຖ້າພາສາບ້ານເຮົາແມ່ນຢາກດຶງຫູລາກພຸ້ນລະ ແຕ່ໄດ້ລູກເຂົາມາເຮັດບໍ່ໄດ້ນະ ກໍພະອາຈານກໍຕ້ອງໄປທຳຄວາມສະອາດ. ເວລາມັນຍ່ຽວໃສ່ສະບົງ ມັນເດັກນ້ອຍເນາະ ແມ່ອອກເນາະ ພະອາຈານກໍໄປຊັກໃຫ້ ແຕ່ຊຸມື້ນີ້ບໍ່ໄດ້ໄປຊັກໃຫ້ເຂົາແລ້ວໃດ໋ ເຂົາຊັກເອງ. ເພາະວ່າຫຍັງ ມີແຟັບ ພໍ່ອອກສອນເພັດເອົາມາໃຫ້. ແຕ່ກ່ອນນີ້ 11 12 ໂມງກາງຄືນນີ້ ພະອາຈານຕ້ອງໄປຊັກຜ້າໃຫ້ເຂົາລະ ໄປຕາກຜ້າໃຫ້ເຂົາ. ແຕ່ຄູ່ມື້ນີ້ເຂົາຈັດການເຂົາເອງ. ຄູ່ມື້ນີ້ເຂົາປັບປ່ຽນເຂົາເອງ. ຫ້ອງນອກຫ້ອງນ້ຳກໍ 11 12 ໂມງກາງຄືນ ພະອາຈານຕ້ອງໄປລ້າງ ເພາະວ່າຫຍັງ ເດັກນ້ອຍເນາະ ມັນກໍຂີ້ລາກໃສ່ແຖວນັ້ນ. ໂອ້ຍ ຕາຍກູ ລ້ຽງລູກໃຫ້ແມ່ໃຫຍ່ພໍ່ໃຫຍ່ເນາະ. ຄູ່ມື້ນີ້ເຂົາລ້າງ ເຂົາເຮັດຮັບຜິດຊອບເຂົາໝົດນີ້. ແຕ່ຖ້າອົງໃດຍັງໄປເຮັດນີ້ ເອີ ເບິ່ງແມ່ ຊ່ຳຈຸປຽກ ຊິທັນຮູ້ຊັກຜົ້ງຊັກຜ້າເລີ ແມ່ນບໍ່? ຮູ້ແຕ່ວ່າມື້ອື່ນຕື່ນມາກິນຫຍັງລະ ມື້ອື່ນນີ້ມີໄຂ້ບໍ່ອາຈານ ເທົ່ານັ້ນ. ບໍ່ຮູ້ໄດ້ວ່າຊິຊັກເສື້ອຊັກຜ້າບໍ່ ຊັກຈີວອກຈີວອນ ຫຼືວ່າຂີ້ຍ່ຽວເປັນຈັ່ງໃດ ບໍ່ໄດ້ສົນເດ້ ຂີ້ຍອກຂີ້ເຍືອແຕ່ໃດ. ອັນນີ້ມາສອນເອົາ ມາເບິ່ງເນາະ ຈຸປຽກ ກ່ອນຊິສວດມົນລະ ມານີ້ ມານີ້ FC ເຂົາຖາມຫານີ້ ມາ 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 ມາ. ອໍ ຄືປາກແດງແທ້ລູກ. ປະໂທ ເບິ່ງ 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 ອັນນີ້ອັນທາສະຕິກມາບໍ່ ຫຼືວ່າຈັ່ງໃດອັນນີ້ເຮີ? ຮະ ຄືປາກແດງແທ້ລະ ກຸມານທອງນ້ອຍໄດ໋ນີ້ນະ. ເຮີ ເບິ່ງດູເຮີຍ ເບິ່ງກ້ອງດູເຮີຍ ເປັນຈັ່ງໃດລະ? ຮະ ໂອ້ ເບິ່ງ ເປັນຈັ່ງໃດ? ຮະ ເປັນຈັ່ງໃດ? ຢູ່ໄດ້ຈັກເດືອນລະ? ບໍ່ຮູ້. ເອົາ ສະຫຼຸບວ່າບວດອາຍຸຈັກປີແລ້ວລະ? 9. 9. ຕອນເຈົ້າມາບວດຈັກປີ? ຮະ ນີ້ ຕອນນີ້ຮຽນ ປໍໃດແລ້ວລະ? ປໍ 4. ປໍ 4. ອ່ານໜັງສືອອກຢູ່ຕິ? ເອີຍ ບໍ່ອອກ. ເປັນຈັ່ງໃດລະ ເຮົາພໍຢູ່ໄດ້ຢູ່ບໍ່? ໄດ້. ໄດ້. ພໍ່ແມ່ເດຢູ່ໃສລະ? ຢູ່ເຮືອນ. ຢູ່ເຮືອນ. ຫົວ ພໍ່ບໍ່ໄດ້ໄປກຣີດຢາງຫວາ? ບໍ່ຮູ້ແລ້ວເນາະ. ຖ້າສົມມຸດວ່າ ຖ້າເຂົາຢາກໃຫ້ສິກເດ ສິກບໍ່? ບໍ່ສິກເນາະ. ຮຽນ ເປັນຈັ່ງໃດ ຢູ່ເຮືອນກັບຢູ່ວັດ ອັນໃດມ່ວນກວ່າກັນ? ຢູ່ວັດ. ຢູ່ວັດ. ຢູ່ວັດນີ້ໄດ້ສັນເຂົ້າກໍແຊບແມ່ນບໍ່? ຕອນເຊົ້າກໍໄດ້ກິນມາມ່າເນາະ. ເປັນຈັ່ງໃດ ຢາກຫຼິ້ນໂທລະສັບບໍ່ລະ? ບໍ່ຄ່ອຍ. ບໍ່ ຢາກຫຼິ້ນໂທລະສັບບໍ່? ຢາກຢູ່. ຢາກຢູ່. ຖ້າລະຫວ່າງຫຼິ້ນໂທລະສັບກັບບໍ່ໄດ້ຫຼິ້ນໂທລະສັບນີ້ເອົາຫຍັງ? ຮະ? ງົງ. ກູງົງກັບຄຳຖາມເລີຍ. ຈັ່ງໃດກໍຢ່າເດີ ໃຫ້ຕັ້ງໃຈເດີ. ບໍ່ທັນຢາກໄດ້ເມຍຕິ? ມັນໄດ້ເມຍແລ້ວລະເນາະ. ເອົາ ຮຽນຈົບປະຫຸງແລ້ວຍັງ? ເອົາ ຖາມມາກ່ອນ. ເອົາ ຈົບປະຫຸງຂໍ້ໃດລະ? ຮະ? ຂໍ້ໃດແລ້ວ? ເອົາ ຂໍ້ໃດແລ້ວ? ເອົາ ຂໍ້ 5. ຂໍ້ 5 ແລ້ວ ແມ່ນບໍ່? ບໍ່ແມ່ນຂີ້ຕົວະແມ່ອອກບໍ່ເວີຍ? ເອົາ ເລົ່າເບິ່ງດູ ເອົາ ກ່ອນຊິສວດມົນ ເອົາ ຈັ່ງໃດກໍຢ່າ ມື້ນີ້ເສຍເວລານຳຈົວນ້ອຍແລ້ວ. ເອົາ ເລົ່າເບິ່ງ ເອົາ ໂຊພະລັງມາໜ່ອຍ ໂຊພະລັງປຽກມາເນາະ. ອາຮຸງ ສະຫັດສັງ ອະພິນິມມິຕະສະວຸດທັນຕັງ ຄິລິເມຂະລັງ ອຸທິຕະໂຄຣະສະເສນະມາລັງ ດານາທິທຳມະວິທິນາ ຈິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ໄຊຍະມັງຄະລານິ ນາລາຕິເລກະມະພິຍຸດທິຕະສາ ປະລັນຕິງ ໂຄລັມປະນາລະວະກະມັກຂະມັດຖາ ປະຍັນຂັງ ຂັນຕິຕຸລັງກະວິທິນາ ຈິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ໄຊຍະມັງຄະລານິ ນາລາຄິລິງກະສາ ວະລັງ ອິມັດຕະພູຕັງ ທາວະກິຈັກກະມັດສານີ ວັດສຸດາລຸນັນຕັງ ເມຕັງ ປຸເສກະວິທິນາ ຈິຕະວາ ມຸນິນໂທ ຕັນເຕ ຕັດສະ භະວັນຕຸ ເຕ ຊະຍະມັງຄະລານິ. ອຸກขิດຕະຄັດກະມະຕິຫັດສະສຸດາລຸນັນຕັງ ດາວັນຕິໂຍຊະນະປະທັງຄຸລິມາລະວັນຕັງ ອິດທິພີ ສັງຂະຕະມະໂນ ຈິຕະວາ ມຸນິນໂທ ຕັນເຕຊະສາ භະວັນຕຸ ເຕ ຊະຍະມັງຄະລານິ. ຂັດຕະວານະ ກັນທະກຸສາລັງ ເທວະຕາ ນິຍະຈິນຈານະໂສລະວັດຈະນັງ ສານະການະມັດສັນ ຖືກແລ້ວ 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 ຕໍ່ ຕໍ່ ສັນເຕນະ ໂສລະວິທິນາ ຈິຕະວາ ມຸນິນໂທ ຕັນເຕຊະສາ භະວັນຕຸ ເຕ ຊະຍະມັງຄະລານິ. ຂໍ້ຫົກບາດນີ້ ສັດຈັງບາດນີ້ນະ ສັດຈັງ ສັດຈັງ ວິຫາຍະ ມັນຕິສາຈັກກະວາລັງ ເກຕຸງ ວາດາພິລຸງ ອິຕະມານັງ ອິມະຕະພູຕັງ ປັນຍາ ປັນຍາ ໂອ້ ຊິຫັນໄປກ້າຍໃຜນໍກູບາດນີ້. ຖືກແລ້ວລູກ ເອົາຕໍ່ແມ່ເຮີ້ຍ ໃກ້ແລ້ວເດ້ ໃກ້ຈົບແລ້ວເດ້ເຮີ້ຍ. ປັນຍາ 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 ສັດຈັງ ວິຫາຍະ ມາຕິນະ ຍັງບໍ່ຮອດຂໍ້ນີ້ເນາະ ໄປທ່ອງມາເດີ. ເອົາໄວ້ ຖ້າທ່ອງໄດ້ມື້ອື່ນນີ້ ໄດ້ເງິນໄປຊື້ຂະໜົມໄປໂຮງຮຽນໄດ໋. ມື້ແລງມອບໃຫ້ໂຈຄີມເດີ ຕໍ່ໃຫ້ລາວຈົບຊະເນາະ ຫຼານເນາະ. ຈົບຊະເນາະ ມື້ແລງເນາະ ເຮົາເນາະ. ອ້າວ ລຽບຮ້ອຍ ບາດນີ້ ເອົາ ຊົມເຊີຍເຮີ້ຍ. ໂອ້ ຂະໜາດອ່ານໜັງສືບໍ່ໄດ້ໄດ໋ນີ້ເນາະ. ນີ້ ເຫັນບໍ່ລະ ເກັ່ງບໍ່? ຂະໜາດອ່ານໜັງສືບໍ່ໄດ້ ຈັ່ງຊີ້ລະ ຂະໜາດອ່ານໜັງສືບໍ່ໄດ້ ຈັກທ່ອງໄດ້ຈັ່ງໃດ ຈະທ່ອງຫາຫງຍາຍາຍາຍິງ. ໂອ້ຍ ເມື່ອຄືນນີ້ພະອາຈານທ່ອງຄາຖາເງິນລ້ານ ສາມປະຈິດສາມິ ມີຈົວໜຶ່ງ ຫາງາງິງາງິງາງາງິງງົງງົງຫາ ບື ພະອາຈານຫົວຈະເຈັບທ້ອງ. ເອົາລອງເບິ່ງແມ່ເຮີ້ຍ ເອົາໃຫ້ເຈົ້າສອນເບິ່ງດູ ເອົາລອງເບິ່ງດູ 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 ເບິ່ງດູ ເອົາເບິ່ງດູ ເອົາລອງເບິ່ງດູ ລອງເບິ່ງດູ ເອົາ. ເມື່ອຄືນນີ້ພະອາຈານຫົວຈະເຈັບທ້ອງ. ສາມະສິສາມິນາມາສັງສີໂມ ພົມມະຈາມະຫາເທວາ. ອັດປຶ້ມບໍ່ຮູ້ ໝູ່ກະທ່ອງໜັງສືເຫຼັ້ມດຽວກັນຢູ່ວະ. ເອົາລອງເບິ່ງດູ ເອົາລອງເບິ່ງດູ. ບໍ່ໄດ້ອາຈານ. ໂອ້ຍ ບໍ່ໄດ້. ສາມະຕິສາມິ ພົມມະຈາມະຫາເທວາ. ແລ້ວ ແມ່ອອກເອີຍ ເຈົ້າຄິດເບິ່ງແມ້ ເມື່ອຄືນນີ້ນະ ພະອາຈານທ່ອງສາມປະຈິດສາມິ ແລ້ວກໍຮືໆໆ ພະອາຈານວ່າ ມັນຈົບໄດ້ຈັ່ງໃດ ປານນັ້ນຫາຈົບເສີຍໄດ້ນະ. ໂອ້ ຕາຍ ຕາຍ ຕາຍ. ໂອ້ ປານໄລ່ງົວໄປ ຫຸຍໆ. ຂະໜາດບໍ່ໄດ້ໄດ້ຫັ້ນນະ ແມ່ອອກ ພະອາຈານເນາະ ເມື່ອຄືນນີ້ສົດ 108 ນະ ແຕ່ລະຈົວ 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 ຮອດທີ່ລາວ ສາມປະຈິດສາມິ ງຶງໆໆ ພະອາຈານກໍ ບົດໃດອີກບາດນີ້. ບາດນີ້ພະອາຈານພັດຊ່ວງພະອາຈານຫາຍໃຈ ພົມມາຈະມະຫາເທວາ ສັບເພຍັກຂາ ລະພັດທົ່ວງາ ທົ່ວງາ ອ້າວ ພະອາຈານກໍອົດຫົວ. ກໍເລີຍວ່ານີ້ລະ ວິຊາເອົາຕົວລອດນະ ອ່ານໜັງສືໄດ້ຢູ່ຕິເຮີ້ຍ? ມື້ແລງໄປທ່ອງໃຫ້ໄດ້ເດີ. ຈົບຫຍັງອະ? ເຈົ້າຈົບຮຽນຈົບຫຍັງ? ຈົບ ມ.7 ຕາຍບາດນີ້ ເອົາ ຄັກແທ້. ໂອ້ ເອົາ ເຮົາສວດມົນບາດນີ້ນະ. ສວດມົນ ສວດມົນ. ມື້ນີ້ເອົາພໍປະມານເນາະ ເອົາຈັກຈົບເຮີ້ຍ? ເກົ້າຈົບກໍພໍແລ້ວເນາະ. ເພາະວ່າເຮົາຍັງມີຮຽນຕໍ່ໄດ້. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັສສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ສັງຄັງ ສະຣະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະຣະນັງ ຄັດສາມິ. ທຸຕິຍຳປິ ທຳມັງ ສະຣະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະຣະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະຣະນັງ ຄັດສາມິ. ຕະຕິຍຳປິ ທຳມັງ ສະຣະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະຣະນັງ ຄັດສາມິ. ປາ ນາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດສະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິດຊາຈະລະນະສຳປັນໂນ ສຸຂະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາເທວະມະນຸດສານັງ ພຸດໂທ ພະຄະວາຕິ. ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕະໂພ ວິນຍູຫິຕິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິດັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາ ສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍັງເຂດຕັງ ໂລກັດສາຕິ. ບາ ຫຸງ ສະຫັດສະມະພິນິມມິຕະສາວຸທັນຕັງ ກິ ເມຂະລັງ ອຸທິຕະໂຄລະສະເສນະມາລັງ ທານາທິທຳມະວິທິນາ ຈິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ມາລາຕິເລກະມະພິໂຍສິສະສາ ພະລັນຕິງ ໂຄລັມປະນາລະວະກະມາຄະມະທັດຖະຍັກຂັງ ຄັນຕິສຸທັດ yantavidhinā jitavā munindo, tantejasā bhavatu te jayamaṅgalāni. Nāḷāgiriṃ gajavaraṃ atimattabhūtaṃ, dāvaggicakkamasanīva sudāruṇantaṃ, mettambuseka jitavā munindo, tantejasā bhavatu te jayamaṅgalāni. Ukkhittakhaggamatihatthasudāruṇantaṃ, dhāvantiyojanapathaṅgulimālavantaṃ, iddhībhisaṅkhatamano jitavā munindo, tantejasā bhavatu te jayamaṅgalāni. Katvāna kaṭṭhamudaraṃ iva gabbhinīyā, ciñcāya duṭṭhavacanaṃ janakāyamajjhe, santena somavidhinā jitavā munindo, tantejasā bhavatu te jayamaṅgalāni. Saccaṃ vihāya matisaccakavādaketuṃ, vādābhiropitamanaṃ atiandhabhūtaṃ, paññāpadīpajalito jitavā munindo, tantejasā bhavatu te jayamaṅgalāni. Nandopanandabhujagaṃ vibudhaṃ mahiddhiṃ, puttena therabhujagena damāpayanto, iddhūpadesavidhinā jitavā munindo, tantejasā bhavatu te jayamaṅgalāni. Duggāhadiṭṭhibhujagena sudaṭṭhahatthaṃ, brahmaṃ visuddhijutimiddhibakābhidhānaṃ, ñāṇāgadena vidhinā jitavā munindo, tantejasā bhavatu te jayamaṅgalāni. Etāpi buddhajayamaṅgalaaṭṭhagāthā, yo vācano dinadine sarate matandī, hitvānanekavividhāni cupaddavāni, mokkhaṃ sukhaṃ adhigameyya naro sapañño. Mahākāruṇiko nātho hitāya sabbapāṇinaṃ, pūretvā pāramī sabbā patto sambodhimuttamaṃ, etena saccavajjena hotu te jayamaṅgalaṃ. Jayanto bodhiyā mūle sakyānaṃ nandivaḍḍhano, evaṃ tvaṃ vijayo hohi jayassu jayamaṅgale, aparājitapallaṅke sīse paṭhavipokkhare, abhiseke sabbabuddhānaṃ aggappatto pamodati. Sunakkhattaṃ sumaṅgalaṃ supabhātaṃ suhuṭṭhitaṃ, sukhaṇo sumuhutto ca suyiṭṭhaṃ brahmacārisu, padakkhiṇaṃ kāyakammaṃ vācākammaṃ padakkhiṇaṃ, padakkhiṇaṃ manokammaṃ paṇidhī te padakkhiṇā, padakkhiṇāni katvāna labhantatthe padakkhiṇe. Sampajissāmi nāsaṃsimo. Brahmā ca mahādevā sabbe yakkhā palāyanti. Brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite bāhu ati buddha ma a u namo buddhāya. Viradayo viragonāyaṃ viramahiṃsā viradāsī viradāsā viraitthiyo buddhassa mānī mama buddhassa svāhom. Sampajissāmi ເພັງ ເພັງ ພາ ພາ ຫາ ຫາ ລື ລື sampajissāmi nāsaṃsimo. Brahmā ca mahādevā sabbe yakkhā palāyanti. Brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite bāhu ati buddha ma a u namo buddhāya. Viradayo viragonāyaṃ virahiṃsā viradāsī viradāsā viraitthiyo buddhassa mānī mama buddhassa svāhom. Sampajissāmi ເພັງ ເພັງ ພາ ພາ ຫາ ຫາ ລື ລື sampajissāmi nāsaṃsimo. Brahmā ca mahādevā sabbe yakkhā palāyanti. Brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite bāhu ati buddha ma a u namo buddhāya. Viradayo viragonāyaṃ virahiṃsā viradāsī viradāsā viraitthiyo buddhassa mānī mama buddhassa svāhom. Sampajissāmi ເພັງ ເພັງ ພາ ພາ ຫາ ຫາ ລື ລື sampajissāmi nāsaṃsimo. Brahmā ca mahādevā sabbe yakkhā palāyanti. Brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite bāhu ati buddha ma a u namo buddhāya. Viradayo viragonāyaṃ virahiṃsā viradāsī viradāsā viraitthiyo buddhassa mānī mama buddhassa svāhom. Sampajissāmi ເພັງ ເພັງ ພາ ພາ ຫາ ຫາ ລື ລື Itipi so visese i isese buddhanāme i imenā buddhatāso i iso taṃ buddhapīti i. Itipi so visese i isese buddhanāme i imenā buddhatāso i iso taṃ buddhapīti i. Itipi so visese i isese buddhanāme i imenā buddhatāso i iso taṃ buddhapīti i. Itipi so visese i isese buddhanāme i imenā buddhatāso i iso taṃ buddhapīti i. Sabbe sattā sadā hontu averā sukhajīvino. ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເຖີດ. Kataṃ puññaphalaṃ mayhaṃ sabbe bhāgī bhavantu te. ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີ້ນ. Arahaṃ sammāsambuddho bhagavā, buddhaṃ bhagavantaṃ abhivādemi. Svākkhāto bhagavatā dhammo, dhammaṃ namassāmi. Supaṭipanno bhagavato sāvakasaṅgho, saṅghaṃ namāmi. ສາທຸ. ລຳດັບຕໍ່ໄປ ຄະນະສົງວັດປ່າບຸນນະລິນ ພໍ່ແມ່ຄູບາອາຈານ ທຸກຮູບກາບປະທານສົງພ້ອມກັນ ອັນຊະລີ. ສາ ຈວດຮູບເນນພ້ອມກັນລູກ ໜຶ່ງ ສອງ ສາມ. ສາທຸ ເປັນອັນນີ້ລະບໍ່? ບໍ່ໃຫ້ເປັນຕາແພງຈັ່ງໃດເນາະ ແມ່ອອກເນາະ. ເອົາ ຫັນໜ້າໄປໃຫ້ອອກຕົນຍາດໂຍມໄດ້ກາບລູກ. ຄະນະຍາດໂຍມຈະທຳພ້ອມກັນ. ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອັນຊະລີ. ສາທຸ ຮັບພອນ ຮັບພອນເດີ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະເມສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະຣະໂສ ຍະຖາ ມະນີ ໂຊຕິຣະໂສ ຍະຖາ. ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຍະນາມິ ມິນາ ປຸນຍະກຳເມນະ ອຸປັດຊາຍະ ຄຸນຸດຕະລາ ອາຈາລິໂຍປະກາລາ ຈະ ມາຕາປິຕາ ຈະ ຍາຕະກາ ປິຍາມາມະ ສຸລິໂຍ ຈັນທິມາ ລາຊາ ກຸນະວັນຕາ ນາລາ ປິຈະ ພົມມະມາລາ ຈະ ອິນທາ ຈະຕຸໂລກະປາລາ ຈະ ເທວະຕາ ຍະໂມ ມິຕາ ມະນຸດສາ ຈະ ມາສາຕາ ເວລິກາ ປິຈະ ສັບເພ ສັດຕາ ສຸຂີ ໂຫນຕຸ ປຸນຍານິ ປະກະຕານິ ເມ ສຸຂັນຈະ ຕິວິທັງ ຕິ ທຸກິ ປາປາ ເປຕາ ອຸມາຕັງ ອິມິນາ ປຸນຍະກຳເມນະ ອິມິນາ ອຸດຕິເສນະ ຈະ ຂິບປາ ອະສຸລາ ເພ ເຈວະ ຕະນຸປາທານັງ ເສທານັງ ເຍ ສັນຕາເນ ຫິນາ ທຳມາ ຍາວະ ນິບພານະໂຕ ມາມັງ ນາສັນຕຸ ສັບພະທາ ເຍວະ ຍະສັດສະໂຕ ພະເວ ພະເວ ອຸສຸສິຕັງ ສັນຕິປັນຍາ ສັນເລໂຄ ວິລິຍະ ມິນາ ມາລາ ລະພັນຕຸ ໂນກາສັງ ກາຕຸນຈາ ວະລິເຍສຸ ເມ ພຸດທາທິປະວາໂລ ນາໂຖ ທຳໂມ ນາໂຖ ວະໂຣ ທຳໂມ ນາໂຖ ປັດເຈກະພຸດໂທ ຈະ ສັງໂຄ ນາໂຖ ຕະໂຣ ມາມັງ ເຕສຸ ທຳມານຸພາເວນະ ມະໂຣກາສັງ ລະພັນຕຸ ມາ ທຸກຂະປັດຕາ ຈະ ນິທຸກຂະ ພະຍາປັດຕາ ຈະ ນິພະຍາ ໂສກະປັດຕາ ຈະ ນິໂສກາ ໂຫນຕຸ ສັບເພ ປິ ປານິໂນ ເອຕາວະຕາ ຈະ ອະເມຫິ ສັບພະຕັງ ປຸນຍະສຳປະດັງ ສັບເພ ເທວາ ອະນຸໂມທັນຕຸ. ກະລະນີຍະມັດທະກຸສະເລນະ ຍັນຕັງ ສັນຕັງ ປະດັງ ອະພິສະເມຈະ ສັກໂຄ ໂອໂສຈະ ໂສ ໂອໂສຈະ ສຸວັດໂຈ ຈະ ສະມຸດໂທ ອະນະຕິມານີ ສັນຕຸສັກໂກ ຈະ ສຸປະໂລ ຈະ ອະປະກິດໂຈ ຈະ ສັນລະຫຸກະວຸດຕິ ສັນທິນທະລິໂຍ ຈະ ນິປະໂກ ຈະ ອະປະຄັບໂພ ກຸເລສຸ ອະນານຸກິດໂທ ນະຄຸດຖະສະມາຈາລິ ກິນຈິ ອິນະວິນໂຍ ປະເຣວະ ອຸປະວັດທະຍຸງ ສຸຂິໂນ ວະ ເຂມິໂນ ໂຫນຕຸ ສັບເພ ສັດຕາ ພະວັນຕຸ ສຸຂິຕາຕາ ເຍກິນຈິ ປານະພູຕາ ສິຕາສະວະ ທາວະຣານາ ອະນະວະເສສາ ດີຄາວະ ເຍ ມະຫັນຕາ ວະ ມະສິມາ ລາສະກາ ອະນຸກະຕຸຕາ ທິຕາວະ ເຍ ຈະ ອະຕີຕາ ເຍ ຈະ ທຸເລ ວະສັນຕິ ອະວິທຸເຣ ພູຕາວະ ສຳພະເວສີວະ ສັບເພ ສັດຕາ ພະວັນຕຸ ສຸຂິຕາຕາ ນະປະໂລ ປະລານິ ກຸເປທະນະຕິ ມັນເຍ ກະຖາຈິນະ ກິນຈິ ພະຍາໂຣສະນະ ປະຕິຄາສະນະ ນະຍະມັນຍະ ສາທຸ ຂະມິເສຍະ ມັດຕາຍະຕານິຍັງ ພຸດທັງ ອາຍຸສາ ເອກະຕະມະນຸຣາເຄ ເອວັມປິ ສຳພະພູເຕສຸ ມານະສຳພະວະເຍ ອະປະລິມານະງ ເມດຕັນຈະ ສັບພະໂລກັສສະມິ ມານະສຳພະວະເຍ ອະປະລິມານະງ ອຸດທັງ ອະໂທຈະ ຕິລິຍັນຈະ ອະສຳປະທັງ ອະເວລັງ ອະສຳປະທັງ ທິທັນຈະລັງ ນິສິນໂນວະ ສະຍະໂນວະ ຍາວະທັດສະມິ ກະຕະມິໂທ ເອຕັງ ສັນຕິງ ອະທິເທຍະ ພົມມະເມຕັງ ວິຫາລັງ ອິທະມະໂຫຕິ ທິນຈະ ອະນຸ Upakkama sīlavā dassanena sampanno, kāmesu vineyya gedhaṃ, na hi jātu gabbhaseyyaṃ punaretīti. Karaṇīyamettasuttaṃ. Dunnimittaṃ avamaṅgalañca, yo cāmanāpo sakuṇassa saddo, pāpaggaho dussupinaṃ akantaṃ, buddhānubhāvena vināsamentu. Yandunnimittaṃ avamaṅgalañca, yo cāmanāpo sakuṇassa saddo, pāpaggaho dussupinaṃ akantaṃ, dhammānubhāvena vināsamentu. Yandunnimittaṃ avamaṅgalañca, yo cāmanāpo sakuṇassa saddo, pāpaggaho dussupinaṃ akantaṃ, saṅghānubhāvena vināsamentu ti. ສາທຸ. ເສັດຮຽບຮ້ອຍມື້ນີ້. ໂອ້ ດີອົກດີໃຈລະ ສວດມົນໄດ້ ມີຫ້ຽວມີແຮງ. ອ້າວ ນອນຫຼັບຝັນດີມື້ນີ້ ອອກຕົນຍາດໂຍມເດີ ມື້ວັນທີ 25 ໃດ໋. ສາທຸ ສາທຸ ອະນຸໂມທະນາບຸນເດີ ກັບໂຍມພໍ່ໂຍມແມ່ໂຍມພີ່ເດີ ທີ່ມາສວດມົນ ເຮົາມາສວດມົນເນາະ. ລູກໂຍມລູກເນນນັ່ງໄວ້ເດີ ດຽວ ສາທຸ ສາທຸ ດຽວເຮົາປະຊຸມພິເສດອີກມື້ນີ້ນະ ມີລາງວັນໃຫ້ໃດ ເອົາຢູ່ບໍ່? ເອົາ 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 ພໍດີວ່າມີຂອງຝາກມາແຕ່ພຸ້ນເລີຍ.